ເຂົາເຈົ້າກຳນົດເອົາເອງວ່າມູນຄ່າການກໍ່ສ້າງເທົ່າໃດນະເນາະ. ເຂົາເຈົ້າກໍຂຽນມາສ່ວນຂອງສັນຍາ ສ່ວນທີໜຶ່ງ ສ່ວນທີສອງ. ຂໍ້ກຳນົດທີໜຶ່ງ ມູນຄ່າການກໍ່ສ້າງ ຫຼືວ່າມູນຄ່າການຕົກແຕ່ງອາຄານ ເຮັດເປັນຂໍ້ກຳນົດໄປ ຫຼັງຈາກສື່ທັງສອງຝ່າຍແລ້ວເນາະ ເປັນຂໍ້ກຳນົດທີໜຶ່ງ. ຟັງອາຈານຢູ່ຕິນີ້ ຄັນບໍ່ຟັງແລ້ວເຮັດບໍ່ເປັນ ແຕ່ກໍເລື່ອງຂອງພວກເຈົ້າໄດ໋ ພວກເຈົ້າກໍໄປເສີດເອົາ ຊອກຫາເອົາເອງເນາະ ເອົາມາສ້າງສັນຍາເດ້ ແມ່ນບໍ່? ສ່ວນທີໜຶ່ງ ຫຼືວ່າຂໍ້ກຳນົດທີໜຶ່ງ ສຳລັບຂໍ້ກຳນົດທີໜຶ່ງນີ້ແມ່ນມູນຄ່າການກໍ່ສ້າງ ຂໍ້ກຳນົດວ່າດ້ວຍມູນຄ່າການກໍ່ສ້າງອາຄານຫຼັງນີ້ ອາຄານພວກເຈົ້າເອົາມາຈຳລອງ. ເນາະ ຊິໃສ່ວ່າຈັ່ງໃດກໍໄດ້. ມູນຄ່ານະ ຊິໃສ່ເທົ່າໃດກໍໄດ້ ແລ້ວແຕ່ ມູນຄ່າການຕົກແຕ່ງອາຄານ 10 ຕື້ກໍໄດ້ເນາະ ພວກເຈົ້າກໍເຮັດ. ເປັນມູນຄ່າທັງເບິດຂອງໂຄງການເດ້ເນາະອາຈານ? ແມ່ນແລ້ວ. ຄັນຖ້າຫາກວ່າພວກເຈົ້າເຮັດວຽກຕົກແຕ່ງ ພວກເຈົ້າຮັບແຕ່ຕົກແຕ່ງ ພວກເຈົ້າກໍເອົາແຕ່ມູນຄ່າຕົກແຕ່ງກໍໄດ້. ສັນຍາຮັບເໝົາຕົກແຕ່ງອາຄານເດ້ ເຮົາກໍຄາດຄະເນວ່າວຽກຕົກແຕ່ງເຮົາ 10 ຕື້ເບາະ ຂອງໂຮງແຮມຫຼັງໜຶ່ງ ສະເພາະວຽກຕົກແຕ່ງ ພວກເຈົ້າກໍຂຽນໃສ່ ຮັບທັງຄ່າແຮງງານ ຫຼືວ່າວັດສະດຸບໍ ຫຼືວ່າຮັບສະເພາະແຕ່ຄ່າແຮງງານ ກໍຕ້ອງໄດ້ບອກຄ່າຕົກແຕ່ງອາຄານຫັ້ນນະ. ຄັນຮັບທັງໝົດກໍບອກ ຂຽນໃນວົງເລັບໃສ່ວ່າ ມູນຄ່າທັງໝົດ ທັງແຮງງານ ແລະ ວັດສະດຸ. ເນາະ. ພໍເຮັດໄດ້ຢູ່ຕິ? ໂດຍ ໄດ້. ຫຼືວ່າຊິເອົາອັນນັ້ນກ່ອນກໍໄດ້ ຫຼືວ່າຊິເອົາຂຽນຂໍ້ກຳນົດໜ້າວຽກກ່ອນກໍໄດ້. ໜ້າວຽກເນາະ ເຮົາຊິເຮັດສະຫຼັບກັນກໍໄດ້ ລະຫວ່າງສອງຂໍ້ກຳນົດນີ້. ຂໍ້ກຳນົດທີໜຶ່ງ ຊິໃສ່ເນື້ອໃນຂອງໂຄງການ ຫຼືວ່າໜ້າວຽກສະເພາະວຽກຕົກແຕ່ງອາຄານກໍໄດ້ເນາະ. ໜ້າວຽກ ພວກນ້ອງກໍຂຽນໜ້າວຽກລົງມາ ຕົກແຕ່ງຫຍັງແດ່ ຈົນຮອດວຽກອະນາໄມບໍ ກໍວ່າກັນໄປເນາະ. ເຮັດຂໍ້ກຳນົດທີໜຶ່ງ ຂໍ້ກຳນົດໜ້າວຽກກ່ອນກໍໄດ້ ຄັນວ່າຢ້ານມັນໄປປົນກັນກັບ ຄັນໂຕໂຄງການກໍ່ສ້າງ ເຂົາຊິນັບທັງໝົດເລີຍເນາະ ເຂົາຊິບໍ່ໄດ້ໃສ່ກຳນົດໜ້າວຽກ. ຄັນຄືສັນຍາຮັບເໝົາຕົກແຕ່ງອາຄານ ພວກນ້ອງແຍກກໍໄດ້ເນາະ. ຂໍ້ກຳນົດທີໜຶ່ງ ໜ້າວຽກໃນການຕົກແຕ່ງອາຄານ ພວກເຈົ້າໃສ່ຈັ່ງຊີ້ກໍໄດ້ ໜ້າວຽກໃນການຕົກແຕ່ງອາຄານ ໄດ້ເນາະ. ຂໍ້ກຳນົດທີສອງ ວ່າດ້ວຍມູນຄ່າໂຄງການກໍ່ສ້າງກໍໄດ້. ເອົາ ວ່າດ້ວຍມູນຄ່າໃນການຕົກແຕ່ງໂຄງການກໍ່ສ້າງເນາະ ຕົກແຕ່ງໂຄງການກໍ່ສ້າງອາຄານກໍໄດ້. ເອົາ ຂໍ້ກຳນົດທີສອງ ຂຽນບາດນີ້ນະ ຝ່າຍເຈົ້າຂອງໂຄງການ ແລະ ຜູ້ຮັບເໝົາໄດ້ຮັບຮອງເອົາມູນຄ່າການກໍ່ສ້າງຕົກແຕ່ງອາຄານທີ່ໄດ້ຕົກລົງກັນໄວ້ທັງສອງຝ່າຍ. ອັນນີ້ຕົກລົງກັນໄວ້ຕອນປະມູນຫັ້ນເດ້. ຫົວຂໍ້ສັນຍານີ້ມັນຕໍ່ຈາກການປະມູນເນາະ. ທັງສອງຝ່າຍ ເຮົາໄດ້ຕົກລົງກັນ ເປີດຊອງປະມູນໄດ້ນະ 10 ຕື້ບໍ ສົມມຸດພວກເຈົ້າໃສ່ເອົາ 10 ຕື້ ກໍຂຽນເປັນເງິນກີບ ຂຽນເປັນຕົວໜັງສື ຂຽນຕົວເລກ ແລ້ວກໍຂຽນໃນວົງເລັບ ຂຽນຕົວໜັງສື ຂຽນຕົວໜັງສື 10 ຕື້ກີບ ກໍວ່າກັນໄປ. ອັນນີ້ແລ້ວແຕ່ພວກເຈົ້າກຳນົດເອົາເອງເນາະ. ແລ້ວກໍຂຽນລາຍລະອຽດ ຖືວ່າມູນຄ່າໂຄງການກໍ່ສ້າງດັ່ງກ່າວປະກອບດ້ວຍຄ່າແຮງງານ ແລະ ຄ່າວັດສະດຸໃນການຕົກແຕ່ງອາຄານ ຊຶ່ງວ່າຜູ້ຮັບເໝົາເປັນຜູ້ສະໜອງ ແລະ ເປັນຜູ້ຮັບຜິດຊອບ. ເຈົ້າກໍຂຽນແນວນີ້ ສຳລັບຂໍ້ກຳນົດທີສອງ. ຂໍ້ກຳນົດທີສາມ ການປ່ຽນແປງຂອງສັນຍາ. ອັນຢູ່ໃນບົດຮຽນທີ່ສົ່ງໃຫ້ພວກນ້ອງ ພວກນ້ອງຈະ ມັນເປັນສ່ວນຂໍ້ຕົກລົງ ອັນນີ້ພວກນ້ອງເຈົ້າໄດ້ມາຂຽນເອົາເອງເນາະ. ທີ່ອາຈານບອກນັ້ນມັນເປັນຮູບແບບທົ່ວໄປ ແລ້ວພວກເຈົ້າກໍໄປຕື່ມໃສ່ ໄປ ໂຕໃດມັນເກີນ ພວກເຈົ້າກໍຕັດອອກເນາະ ໃນວຽກ ໜ້າວຽກພວກເຈົ້າຫັ້ນ ໃຫ້ມັນເໝາະສົມກັບຕົວຢ່າງພວກນ້ອງເອົາມາເຮັດຫັ້ນນະ ວ່າພວກນ້ອງຊິຕົກແຕ່ງຫຍັງເນາະ. ອາຈານບອກຂໍ້ກຳນົດໃຫຍ່ໆໄປຊື່ໆເນາະ ເນື້ອໃນພວກເຈົ້າໄດ້ຂຽນເອົາເອງ. ຂໍ້ກຳນົດທີສາມ ແມ່ນການປ່ຽນແປງຂອງສັນຍາ. ຝ່າຍໃດໜຶ່ງບໍ່ມີສິດປ່ຽນແປງສັນຍາສະບັບນີ້ໄດ້ ນອກຈາກບໍລິມາດວຽກຈະເພີ່ມຂຶ້ນ ຫຼືວ່າຫຼຸດລົງ ເນື່ອງຈາກການສະເໜີຂອງເຈົ້າຂອງໂຄງການ ທີ່ມີຄວາມຈຳເປັນອັນສົມເຫດສົມຜົນ ຫຼື ຜູ້ຮັບເໝົາບໍ່ມີຄວາມສາມາດປະຕິບັດຕາມສັນຍາເທົ່ານັ້ນ. ໃນຂໍ້ກຳນົດທີສາມນີ້ ໝາຍຄວາມວ່າ ທັງສອງຝ່າຍນີ້ບໍ່ມີສິດປ່ຽນແປງໃນສັນຍານີ້ໄດ້ ທີ່ໄດ້ເຮົາຕົກລົງກັນແລ້ວນະ ຖ້າຫາກບໍ່ມີການເພີ່ມບໍລິມາດ ຫຼືວ່າຫຼຸດບໍລິມາດລົງ ຊຶ່ງວ່າມີຂໍ້ສະເໜີຂອງເຈົ້າຂອງໂຄງການ ຫຼືວ່າມີຂໍ້ສະເໜີຂອງຜູ້ຮັບເໝົາມາສະເໜີ ຊ່ອງໜ້າກັນຫັ້ນນະ ປຶກສາຫາລືກັນຄັກແນ່ ຕົກລົງກັນທັງສອງຝ່າຍ ເຮົາຈຶ່ງມີສິດປ່ຽນແປງໄປໄດ້. ບໍ່ດັ່ງນັ້ນແລ້ວບໍ່ມີສິດປ່ຽນແປງ ເຂົ້າໃຈເນາະ? ເຮົາຈະປ່ຽນແປງໄດ້ກໍຕໍ່ເມື່ອວ່າ ເຈົ້າຂອງໂຄງການວ່າ ໂອ້ ອັນແບບທີ່ຂ້ອຍສະເໜີເບື້ອງຕົ້ນນັ້ນນະ ຂ້ອຍບໍ່ມີເງິນທຶນສາມາດເຮັດໄດ້ ຂ້ອຍຂໍຕັດບໍລິມາດສ່ວນໂຕນີ້ອອກ. ເນື່ອງຈາກວ່າຂ້ອຍຂາດແຄນຊັບພະຍາກອນ ຂ້ອຍມີເງິນເທົ່ານີ້ ຂ້ອຍຊິຕັດໃນສ່ວນໂຕນີ້ອອກ ແລ້ວກໍຜູ້ຮັບເໝົາກໍຄິດໄລ່ແລ້ວກໍລົບອອກໄດ້ແບບນີ້ ຫຼື ມູນຄ່າທີ່ຮັບໄປແລ້ວນີ້ ຂ້ອຍຢາກເພີ່ມສ່ວນນີ້ເຂົ້າ ໃຫ້ຜູ້ຮັບເໝົາໄລ່ມາຕື່ມ ແລ້ວສັນຍາຂ້ອຍກໍເຮັດສະໝັກ ຂ້ອຍກໍສ້າງສັນຍາສະບັບເພີ່ມເຕີມຂຶ້ນມາ ແລະ ຂໍ້ຕົກລົງຢູ່ໂຕນີ້ກໍປ່ຽນແປງໄປ ທາງດ້ານລາຄາມັນກໍຈະເພີ່ມຂຶ້ນເນາະ ຫຼືອາດຈະຫຼຸດລົງ ແບບກໍລະນີແບບນີ້ແຫຼະໄດ້. ເຂົ້າໃຈເນາະ ພວກນ້ອງ ພວກລູກພວກຫຼານ ອາຈານອະທິບາຍຢູ່ນີ້. ໂດຍ ເຂົ້າໃຈ. ກໍລະນີໂຕນີ້ ກໍລະນີຢາກຕັດອອກ ຢາກເພີ່ມເຂົ້າ. ສອງກໍລະນີແລ້ວເນາະ. ບັດນີ້ກໍລະນີທີສາມ ກໍລະນີລັດຖະບານສັ່ງຍົກເລີກໂຄງການ. ໂຕນີ້ຖືວ່າສັນຍາໂຕນັ້ນຖືກຍົກເລີກບາງຂໍ້ກຳນົດໄດ້ເນາະ ມາລົມກັນຄືນເນາະ ສັ່ງຍົກເລີກໂຄງການ. ໂອ້ ໂຄງການໂຕນີ້ບໍ່ໃຫ້ເຮັດຕໍ່ ຖືວ່າສັນຍາຮັບເໝົາກໍ່ສ້າງສາມາດມາປ່ຽນແປງໄປເນາະ. ອັນທີສີ່ ເກີດໄພພິບັດທາງທຳມະຊາດ. ອາຈານ ກໍລະນີລັດຖະບານສັ່ງຍົກເລີກກັບໄພພິບັດທາງທຳມະຊາດເປັນແນວໃດ? ຜູ້ຮັບເໝົາກັບເຈົ້າຂອງໂຄງການເຮັດແນວໃດ? ກໍລະນີນີ້ຫານເຄິ່ງ. ເຂົ້າໃຈຕິຄຳວ່າຫານເຄິ່ງ? ມູນຄ່າສ້າງໄປເທົ່າໃດ ມາຫານຜູ້ລະເຄິ່ງ ຖືວ່າເປັນຄວາມເສຍຫາຍ. ທັງສອງຝ່າຍຕ້ອງມີຄວາມຮັບຜິດຊອບຮ່ວມກັນ ທັງຜູ້ຮັບເໝົາ ແລະ ເຈົ້າຂອງໂຄງການ 50-50 ໂຕນີ້ນະເນາະ ກໍລະນີນີ້ ຢູ່ໃນສ່ວນສັນຍາເດີເນາະ. ໝົດເທົ່ານັ້ນທີ່ສາມາດປ່ຽນແປງໄດ້. ອັນນີ້ຂໍ້ກຳນົດຕໍ່ໄປ ຂໍ້ກຳນົດທີສີ່ເນາະ ກຳນົດເວລາເລີ່ມໂຄງການ. ມັນອາດຈະສະຫຼັບຂໍ້ ສີ່ ຫ້າ ກໍວ່າກັນໄປ ສອງ ສາມ ສີ່ເນາະ ແລ້ວແຕ່ພວກເຈົ້າຊິເອົາຂໍ້ກຳນົດຕົວໃດຂຶ້ນກ່ອນ ອາດຈະບໍ່ແມ່ນຕາຍໂຕ ເພາະວ່າອາຈານກຳນົດຢູ່ນີ້ກໍແມ່ນອ່ານມາຈາກບົດທີ 3 ເນາະ ອ່ານມາຈາກບົດສັນຍາ ແລ້ວນຳມາລຽງໃຫ້ ໃຫ້ພວກເຈົ້າເຮັດມາກ່ອນນຳ ໃຫ້ເປັນບົດລາຍງານ ໃຫ້ນັກສຶກສາເຮັດມານີ້ນະ ສະເພາະໂຄງການ. ຂໍ້ກຳນົດທີສີ່ແມ່ນຂໍ້ກຳນົດເວລາເລີ່ມໂຄງການ. ຕ້ອງໄດ້ຂຽນໄວ້ຄັກແນ່ວ່າຊິເລີ່ມມື້ໃດ ບໍ່ແມ່ນວ່າ ໂອ້ ປະມູນໄດ້ແລ້ວ 3 ເດືອນກໍບໍ່ມາເຮັດ ຕົວນັ້ນບໍ່ໄດ້ເນາະ ມັນຈະເປັນຄວາມເສຍຫາຍໃຫ້ ກໍ່ໃຫ້ເກີດກັບເຈົ້າຂອງໂຄງການເນາະ ຜູ້ຮັບເໝົາຜູ້ໄປເວີນເຊີຍຢູ່ ບໍ່ທັນມີເງິນບໍ່ມາເຮັດໃຫ້ ບໍ່ໄດ້ຕົວນີ້ນະ. ຄ້າຍໆກັບໂຄງການອັນຂອງລັດຖະບານເນາະ ໂຄງການຫົງສາລິກໄນ ເຄີຍໄດ້ຍິນບໍ່ ປີ 2017 ອາດບໍ່ທັນເຂົ້າຮຽນ ອາດບໍ່ທັນຮູ້ຊ້ຳເນາະ ເກີດຂໍ້ພິພາດຈົນຮອດສານໂລກເນາະ ໂຄງການຫົງສາລິກໄນຢູ່ເມືອງຫົງສາ ແຂວງໄຊສົມບູນຕິບໍ່ ແມ່ນບໍ່ ຫົງສາ ແຕ່ກີ້ຢູ່ແຂວງໄຊຍະບູລີເນາະ ຂຶ້ນກັບແຂວງໄຊຍະບູລີ ປັດຈຸບັນນີ້ຢູ່ແຂວງໄຊສົມບູນ. ໝາຍຄວາມວ່າບໍລິສັດ ອີຫຍັງ ອາຈານລືມຊື່ເນາະ ບໍລິສັດຂອງຢູ່ປະເທດໄທ ນັກລົງທຶນໄທມາປະມູນໂຄງການຫົງສາລິກໄນ ຜູ້ທຳອິດເນາະ ບໍລິສັດທຳອິດທີ່ປະມູນໂຄງການໄດ້. ເອົາ ຜ່ານຂະບວນການປະມູນໄດ້ແລ້ວເນາະ ລັດຖະບານກໍປະກາດຜົນ ກໍໄດ້ແກ່ບໍລິສັດອັນນັ້ນແຫຼະ ເປັນຄົນໄທເນາະ. ຫຼັງຈາກໄດ້ແລ້ວ ແລ້ວກໍເອີ້ນມາສ້າງສັນຍາ ຄືນີ້ແຫຼະ ສັນຍາໂຕທີ່ແບບອາຈານອ່ານຢູ່ນີ້ເນາະ ກໍກຳນົດເວລາເລີ່ມໂຄງການ ຂຽນໄວ້ຄັກແນ່ເດ້ ເວລາເລີ່ມໂຄງການນີ້ເນາະ. ຖ້າເປັນໂຄງການ ສຳລັບຂໍ້ກຳນົດທີສີ່ເດີ ການກຳນົດເວລາເລີ່ມໂຄງການ ຫຼັງຈາກທັງສອງຝ່າຍໄດ້ຕົກລົງເຊັນສັນຍາສະບັບນີ້ແລ້ວເນາະ ພາຍໃນກຳນົດເວລາ 7 ວັນ ໂຄງການຂະໜາດນ້ອຍເນາະ ພາຍໃນ 7 ວັນ ຜູ້ຮັບເໝົາຈະຕ້ອງໄດ້ກະກຽມຈັດຕັ້ງສະໜາມກໍ່ສ້າງ ກໍໝາຍເຖິງຈັດຕັ້ງໄຊງານຫັ້ນນະ ໄຊກໍ່ສ້າງຫັ້ນນະ ສະໜາມກໍ່ສ້າງ ແລ້ວກໍລຳລຽງວັດສະດຸອຸປະກອນ ນາຍຊ່າງ ທັງກຳມະກອນເຂົ້າສະໜາມກໍ່ສ້າງ ພ້ອມປະຕິບັດງານ. ຖ້າໂຄງການຂະໜາດນ້ອຍນີ້ພາຍໃນ 7 ວັນ, ຖ້າໂຄງການຂະໜາດກາງນີ້ພາຍໃນ 1 ເດືອນ, ຖ້າໂຄງການຂະໜາດໃຫຍ່ລະພາຍໃນ 3 ເດືອນ. ອັນນີ້ຕາມລະບຽບການກໍ່ສ້າງທົ່ວໂລກປະຕິບັດກັນພວກນ້ອງ, ບໍ່ແມ່ນວ່າຢູ່ລາວປະຕິບັດກັນເດ້ ທົ່ວໂລກປະຕິບັດກັນເນາະ. ສະນັ້ນໂຄງການຫົງສາລິກໄນນີ້ ເມີນເສີຍໄປ 1 ປີ ເອົາຕັ້ງແຕ່ເຄື່ອງກົນຈັກໄປປະໄວ້ ເອົາລົດອີ່ສັງ ເອົາລົດຈົກຮ້າງໆຫັ້ນໄປຖິ້ມໄວ້ຄັນໜຶ່ງ, ເຮືອນພັກກຳມະກອນກໍບໍ່ມີ ປະໄວ້ ແລະ ລັດຖະບານກໍຕິດຕາມເນາະ, ລັດຖະບານລາວກໍຕິດຕາມມາພາຍກຳນົດ 1 ປີ ລັດຖະບານລາວຍື່ນເອກະສານຟ້ອງໄປສານພາຄີຍີ່ປຸ່ນເນາະ. ສານພາຄີ ເພື່ອຊິຮອດສານໂລກ ມັນຈະມີຢູ່ສາມປະເທດເນາະ, ຍື່ນໄປຍີ່ປຸ່ນ ແລ້ວກໍຍື່ນໄປອີ່ຫຍັງເກາະ ເບວຢຽມ ແລ້ວກໍຈັ່ງໄປສານໂລກເນາະ. ສານພາຄີ ສອງສານພາຄີ ແລ້ວກໍຈັ່ງໄປສານໂລກ. ຍື່ນໄປ ຍື່ນອຸທອນໄປ ຍື່ນໄປ ຍື່ນໄປເນາະ ຍື່ນຟ້ອງ. ດ້ວຍເຫດຜົນທີ່ວ່າບໍ່ດຳເນີນໂຄງການ ການກຳນົດເວລາເລີ່ມໂຄງການ ເພາະວ່າມັນຈະມີຢູ່ໃນສັນຍາຂອງນ້ອງ ຕົວນີ້ສຳຄັນ. ສະນັ້ນເປັນຫຍັງອາຈານຈັ່ງໃຫ້ພວກນ້ອງວ່າ ຜູ້ໜຶ່ງຈະເປັນຝ່າຍເຈົ້າຂອງໂຄງການ, ອີກຜູ້ທີສອງນີ້ໃຫ້ເປັນຝ່າຍຜູ້ຮັບເໝົາ ເພື່ອຢາກໃຫ້ສັນຍາສະບັບທີ່ພວກຫຼານຮ່າງຂຶ້ນມາຫັ້ນ ໃຫ້ມັນຍຸຕິທຳທັງສອງຝ່າຍ, ບໍ່ໃຫ້ເອົາປຽບຝ່າຍໃດຝ່າຍໜຶ່ງ. ບາງທີຂໍ້ນີ້ຝ່າຍເຈົ້າຂອງໂຄງການໄດ້ປຽບ, ແຕ່ຂໍ້ຖັດໄປກໍຕ້ອງແມ່ນຝ່າຍຜູ້ຮັບເໝົາເນາະ. ມັນຈະສ້າງຄວາມດຸ່ນດ່ຽງໃຫ້ເຊິ່ງກັນແລະກັນຢູ່ໃນຂໍ້ກຳນົດຕ່າງໆເຫຼົ່ານີ້ເນາະ. ສະນັ້ນ ຂໍ້ກຳນົດຕົວນີ້ສຳຄັນ ຄືອາຈານໄດ້ວ່າ ຄງການຂະໜາດນ້ອຍນີ້ 7 ວັນ ຫຼັງຈາກເຊັນສັນຍາເນາະ, ໂຄງການຂະໜາດກາງແຫຼະ 1 ເດືອນ, ໂຄງການຂະໜາດໃຫຍ່ແຫຼະ ພາຍໃນ 3 ເດືອນ. ແຕ່ໃນທີ່ນີ້ນີ້ ເຂົາກໍບອກໄວ້ອີກວ່າ 3 ຫາ 6 ເດືອນເນາະ. ໂຄງການຂະໜາດນ້ອຍ, ຂະໜາດໃຫຍ່, ຂະໜາດກາງ. ຂະໜາດໃຫຍ່ນີ້ມັນ 3 ຫາ 6 ເດືອນ, ຫຼາຍສຸດບໍ່ເກີນ 6 ເດືອນ. ແຕ່ວ່າບໍລິສັດຫົງສາລິກທີ່ມາຮັບຜິດຊອບກໍ່ສ້າງຫົງສາລິກໄນຜູ້ທີໜຶ່ງຫັ້ນນະ ບໍ່ປະຕິບັດຕາມຈົນຮອດ 1 ປີ ລັດຖະບານລາວຟ້ອງ. ເບິ່ງໂຕນີ້ແຫຼະ ຊະນະເຂົາເຈົ້າໄດ້ຢູ່ເງື່ອນໄຂໂຕນີ້. ເຂົາກໍມີຫຼາຍອົງປະກອບ, ເຂົາກໍຈ້າງທະນາຍບໍ່ງ່າຍຄືກັນເນາະ. ຄັນລັດຖະບານລາວບໍ່ຊະນະຄະດີນີ້ ທຸກສິ່ງຢ່າງຕ້ອງໄດ້ຈ່າຍເບິດໃດ໋. ຟ້ອງຮອດໃສກໍໄດ້ຈ່າຍຮອດຫັ້ນ, ຄ່າໃຊ້ຈ່າຍ, ຄ່າຈ້າງທະນາຍທັງສອງຝ່າຍໄດ້ຈ່າຍໝົດ. ສະນັ້ນລັດຖະບານລາວຊະນະຄະດີນີ້ແມ່ນຝ່າຍຜູ້ຮັບເໝົາກໍ່ສ້າງບໍລິສັດນັ້ນແຫຼະ, ບໍລິສັດ ອາຈານຈື່ບໍ່ໄດ້ ເປັນບໍລິສັດຄົນໄທເນາະ. ຈື່ຊື່ບໍ່ໄດ້ ລືມ ອ່ານຢູ່ໃນເນັດຢູ່ ແລ້ວລືມລະ ມັນດົນແລ້ວເດ້ 2017. ຄັນເຮົາຊະນະຄະດີ ສະແດງວ່າຝ່າຍກົງກັນຂ້າມຈະຕ້ອງຈ່າຍທຸກສິ່ງທຸກຢ່າງໃຫ້ເຮົາ ໃນການຈ້າງ ໃນການຄ່າເສຍເວລາ ວິຊາການ ໂນ່ນນີ້ນັ້ນ ໂອ້ ໄດ້ຈ່າຍທຸກຢ່າງ ບໍ່ໜ້ອຍເດ້ ຫຼາຍສົມຄວນເດ້ ສານໂລກ ຮອດສານໂລກນີ້ເນາະ. ແຕ່ສຳລັບໂຄງການກໍ່ສ້າງຂະໜາດນ້ອຍ ຄືຢູ່ບ້ານເຮົານີ້ ກໍຂຶ້ນກັບເມືອງໃດ ແຂວງໃດກໍຮອດເນາະ, ຊິຮອດສານໃດກໍຂຶ້ນກັບການຈົດທະບຽນສານ. ສັນຍາຈະເປັນມີຜົນກໍຕໍ່ເມື່ອວ່າຕ້ອງໄດ້ຈົດທະບຽນສານເດ້ພວກຫຼານ. ສ້າງຂຶ້ນມາທັງສອງຝ່າຍແລ້ວເນາະ, ທັງຝ່າຍເຈົ້າຂອງໂຄງການ ແລະ ກໍຝ່າຍຜູ້ຮັບເໝົາແລ້ວ ແລ້ວໄປຈົດທະບຽນສານ. ສານນີ້ເລີ່ມຈາກສານບ້ານ, ສານເມືອງ, ຄັນຢູ່ນະຄອນຫຼວງກໍສານນະຄອນຫຼວງເນາະ ຫຼືຢູ່ຕ່າງແຂວງກໍເປັນສານແຂວງ ທີ່ໄດ້ຈົນຮອດສານປະຊາຊົນສູງສຸດແຫຼະ. ຂຶ້ນກັບວ່າເຮົາຊິຈົດທະບຽນພຽງໃດ ແລ້ວການໄກ່ເກ່ຍມັນບໍ່ໄດ້ຮັບຜົນພຽງໃດ ແລ້ວເຮົາກໍສາມາດຍື່ນຂຶ້ນ ອຸທອນຂຶ້ນມາເລື້ອຍໆເນາະ. ອັນນີ້ຢູ່ໃນສຳລັບຂໍ້ກຳນົດທາງດ້ານເວລາ. ອັນນີ້ຂໍ້ກຳນົດທີຫ້າ ຂໍ້ກຳນົດກ່ຽວກັບການກຳນົດເວລາສຳເລັດໂຄງການ ເຫັນບໍ່? ການກຳນົດເວລາສຳເລັດໂຄງການນີ້ ຖ້າພວກຫຼານບໍ່ເຮັດການວາງແຜນໂຕອາຈານຈັນທະພອນສອນ, ອາຈານໃຫ້ອາຈານຈັນທະພອນສອນພວກຫຼານຫັ້ນນະ ວາງແຜນດຳເນີນໂຄງການ, ພວກຫຼານຈະບໍ່ຮູ້ເລີຍ, ຈະບໍ່ຮູ້ຂຽນເລີຍວ່າມື້ໃດຊິສຳເລັດໂຄງການ, ແມ່ນຫຼືບໍ່? ຄັນພວກຫຼານບໍ່ເອົາໜ້າວຽກຫັ້ນມາຂີດແຜນດຳເນີນງານ, ພວກຫຼານຊິບໍ່ຮູ້ມື້ສຳເລັດໂຄງການ, ພວກຫຼານຊິເດົາເອົາບໍ່ໄດ້. ຊິມາເດົາເອົາຊື່ໆນີ້ບໍ່ໄດ້ເນາະ, ກໍຕ້ອງໄດ້ຂີດແຜນດຳເນີນໂຄງການຄັກແນ່. ອ້າວ ໜ້າວຽກກໍ່ໂບກ ທັງໝົດມີຈັກແມັດກໍໄດ້, ຈັກມື້ຊິສຳເລັດ, ຊິເອົາຄົນເຂົ້າເທົ່າໃດເນາະ, ຈັກວັນຊິສຳເລັດ, ແລະວຽກຕໍ່ໄປເດ, ວຽກກໍ່ ວຽກເທຄານທັບວົງກົບ, ວຽກໂບກ, ວຽກນັ້ນວຽກນີ້ ບວກກັນທັງໝົດ ໂຄງການຕົກແຕ່ງອາຄານຈົນຮອດອະນາໄມ ຈັກມື້ຊິສຳເລັດ. ຄັນພວກຫຼານວາງແຜນແລ້ວປຶບ ພວກຫຼານຈຶ່ງມີສິດມາຂຽນໃສ່ຢູ່ນີ້ວ່າ ຢູ່ໃນຂໍ້ກຳນົດທີຫ້ານີ້ວ່າ ເວລາສຳເລັດໂຄງການ ແມ່ນບໍ່? ຖ້າສົມມຸດໂຄງການຕົກແຕ່ງອາຄານເຮົາ 8 ເດືອນສຳເລັດ, ເຮົາເລີ່ມເດືອນໃດ? ເລີ່ມວັນທີ 1 ເດືອນ 2 ເຮົາກໍນັບໄປ 8 ເດືອນສຳເລັດ, ເຮົາກໍບອກໄດ້ເລີຍ ມື້ເລີ່ມໂຄງການວັນທີນີ້, ມື້ສຳເລັດໂຄງການວັນທີນີ້, ຕ້ອງໃຫ້ສຳເລັດແທ້ໃດ໋. ຄັນແຜນເຮົາຂຽນປະມານນັ້ນ ເຮົາກໍບວກຕື່ມໄປອີກ, ຄັນເຮົາຢ້ານມັນບໍ່ສຳເລັດຕາມແຜນ. ຄັນເຮົາຄິດວ່າ ໂອ້ ເຮົາຄຸມໄດ້ຢູ່ ກໍເອົາຕາມທີ່ແຜນທີ່ເຮົາຄິດໄວ້ຫັ້ນແຫຼະ. ເພາະວ່າແຜນ ເຂົ້າໃຈທີ່ຄຳວ່າແຜນ ມັນອາດຈະບໍ່ຕົງເປະ ແຕ່ມັນກໍຈະມີບວກໜຶ່ງ ບວກລົບ 1 ອາທິດເນາະ, ເຂົາຈະບວກແນວນີ້ເນາະ, ບວກລົບ 1 ອາທິດ ເຈົ້າກໍກາຢູ່ໃນຫັ້ນ. ສົມມຸດວ່າເຈົ້າຂຽນອອກມາ 8 ເດືອນເຕັມ ເຈົ້າກໍເອົາ 8 ເດືອນກັບ 1 ອາທິດບວກເຂົ້າໄປ, ຄັນເຈົ້າຢ້ານບໍ່ສຳເລັດ. ຫຼືວ່າເຈົ້າເອົາ 8 ເດືອນເຕັມກໍມີ ກໍໄດ້. ຄັນເຈົ້າຢ້ານບໍ່ສຳເລັດ ເຈົ້າກໍເອົາຄົນເຂົ້າເພີ່ມ ເວລາກໍ່ນີ້ ວຽກກໍ່ມັນສາມາດເອົາຄົນເຂົ້າມາຫຼາຍເພີ່ມໄດ້, ມັນກໍ່ຄົນລະຊັ້ນນີ້ເນາະ, ເຮົາກໍເອົາເພີ່ມຄົນເຂົ້າ ເພື່ອໃຫ້ເວລາມັນສັ້ນເຂົ້າ. ອັນນີ້ແລ້ວແຕ່ຜູ້ບໍລິຫານຈັດການ, ແມ່ນໃຜເປັນຜູ້ບໍລິຫານຈັດການ? ພວກນ້ອງຫັ້ນບໍ່ລະເນາະ. ຢູ່ໃນຫັ້ນ. ອັນນີ້ຄືຂໍ້ກຳນົດທີຫ້າ ການກຳນົດເວລາສຳເລັດໂຄງການ. ໝາຍເຖິງໂຄງການກໍ່ສ້າງຕ້ອງສຳເລັດ 100% ເດ້ພວກນ້ອງ ຮອດວຽກອະນາໄມ ອະນາໄມທັງໝົດໂຄງການ ແລ້ວກໍສົ່ງມອບ. ເນາະ ສັນຍາຂຽນໄວ້ແນວໃດ ຄັນບໍ່ສຳເລັດ ໄດ້ເຮັດແນວໃດເນາະ ກໍຊິມີອີກຂໍ້ກຳນົດຂຽນໄວ້ຢູ່ໃນຫັ້ນເນາະ. ອັນນີ້ແມ່ນການກຳນົດເວລາສຳເລັດໂຄງການ ຂໍ້ກຳນົດທີຫ້າ. ຂໍ້ກຳນົດທີຫົກ ບາດນີ້ນະ ຂໍ້ກຳນົດໄລຍະເວລາກວດກາ ແລະ ຊຳລະສະສາງ ກວດວຽກນະ ກວດໜ້າວຽກແຕ່ລະຄັ້ງ. ບໍ່ແມ່ນຊິແລ້ວໝົດ ອາຄານເຮັດແລ້ວໝົດຈັ່ງກວດບາດດຽວ ບໍ່ໄດ້ ກວດເປັນຊ່ວງ. ຄັນກວດບາດດຽວ ບໍລິສັດຮັບເໝົາເຂົາກໍເສຍປຽບ ເພາະວ່າຫຍັງ? ເຂົາຕ້ອງໄດ້ລົງທຶນຈົນໝົດອາຄານຈັ່ງຊິໄດ້ເງິນ ບໍ່ໄດ້ເນາະ. ຄືອາຈານໄດ້ເວົ້າສູ່ພວກເຈົ້າຟັງຢູ່ໃນຂັ້ນຕອນຂອງການເຮັດວຽກ ໂຄງການກໍ່ສ້າງ ເຂົາຈະແບ່ງກວດວຽກຢູ່ຢ່າງໜ້ອຍນີ້ແມ່ນສາມຄັ້ງ. ງວດທີໜຶ່ງ ວຽກ ຄວາມຄືບໜ້າຂອງວຽກໄດ້ 30%. ງວດທີສອງ ຄວາມຄືບໜ້າຂອງວຽກໄດ້ຕື່ມໄປອີກ 40 ມາບວກກັນ 30 ກັບ 40 ແລ້ວແມ່ນຄວາມຄືບໜ້າຂອງວຽກທັງໝົດໂຄງການໄດ້ 70%. ງວດທີສາມ ວຽກສຳເລັດ 100%. ງວດທີສາມ ວຽກສຳເລັດ 100% ເນາະ ຂອງນ້ອງເນາະ ຈຶ່ງສາມາດກວດໄດ້. ອັນນີ້ແມ່ນໝາຍຄວາມວ່າ ຢ່າງໜ້ອຍ ອາຈານກວດຫຼາຍເທື່ອກວ່ານັ້ນໄດ້ບໍ່? ໄດ້. ອັນນີ້ຄືໝາຍ ຄືຢ່າງໜ້ອຍກວດສາມຄັ້ງ. ອາຈານ ຢ່າງຫຼາຍຈັກຄັ້ງ? ແລ້ວແຕ່ຕົກລົງຂອງເຈົ້າຂອງໂຄງການ ເຂົາໃຫ້ກວດ 10 ເທື່ອກໍຂ້ຽວກວດຢູ່ ກວດບາດໃດໄດ້ເງິນບາດນັ້ນເນາະ ຜູ້ຮັບເໝົາ. ແຕ່ເຊື່ອວ່າເຈົ້າຂອງໂຄງການຄືຊິບໍ່ກວດຫຼາຍເທື່ອດອກ ເພາະວ່າເຂົາກໍບໍ່ຢາກຈ່າຍເງິນຕະຫຼອດ. ກວດບາດໃດໄດ້ຈ່າຍບາດນັ້ນ ໄດ້ຍິນບໍ່? ການກວດວຽກນີ້ກໍຄືການກວດຄວາມຄືບໜ້າຂອງວຽກ. ງວດທີໜຶ່ງ ວຽກສຳເລັດ 30%. ວຽກສຳເລັດໃນທີ່ນີ້ບໍ່ແມ່ນກໍ່ບໍ່ທັນແລ້ວຊິເອີ້ນມາກວດເດ້ ແລ້ວໝົດ ເປັນວຽກໃຫຍ່ໆ. ສົມມຸດວ່າວຽກກໍ່ແລ້ວໝົດທຸກຢ່າງ ໃຫ້ເຂົາມາກວດເບິ່ງ ວຽກກໍ່ເປັນແນວໃດ ເຂົາຊິກວດແນວໃດ. ບໍລິສັດທີ່ປຶກສາເຂົາມາກວດກັບເຈົ້າຂອງໂຄງການເຂົາ ຫຼືວ່າເຂົາໃຫ້ບໍລິສັດທີ່ປຶກສາມາກວດເລີຍ ເອົາ ກວດໄປ 30%. 30% ໃນທີ່ນີ້ໝາຍເຖິງ 30% ຂອງໜ້າວຽກ. ອາຈານແບ່ງຈັ່ງໃດ? ທຽບໃສ່ເງິນກໍໄດ້ 30% ຂອງມູນຄ່າທັງໝົດຂອງວຽກຕົກແຕ່ງ ມັນຕົກຢູ່ໜ້າວຽກໃດ. ມັນອາດຈະບໍ່ແມ່ນ 30% ຖ້ວນເນາະ ຂອງນ້ອງເນາະ ມັນອາດຈະເປັນ 30 35 ແລ້ວແຕ່ ຫຼືວ່າບໍ່ຮອດ 30 28 29 ກໍແລ້ວແຕ່ ວ່າແຕ່ມັນໝົດເປັນໜ້າວຽກ. ບໍ່ແມ່ນວ່າກໍ່ ໂອ້ຍ ກໍ່ອັນເຮືອນອາຄານສາມຊັ້ນ ກໍ່ສອງຊັ້ນ ຊັ້ນສາມຍັງບໍ່ທັນແລ້ວ ໃຫ້ມາກວດກ່ອນ. ຖາມວ່າໄດ້ບໍ່ອາຈານ? ມັນຮອດ 30% ຂອງມູນຄ່າ ໂຕນີ້ກໍໄດ້. ກໍ່ຍັງບໍ່ແລ້ວຊັ້ນສອງ ເອີ້ນເຂົາມາກວດໄດ້ເຄິ່ງໜຶ່ງຂອງຊັ້ນສອງ ບໍ່ໄດ້ ໂຕນີ້ນະ. ໃຫ້ເຮັດວຽກແລ້ວເປັນຊັ້ນ ເປັນຊັ້ນ ເປັນວຽກໄປເນາະ. ຄັນວ່າມັນຢູ່ຕ່າງຊັ້ນກໍພໍໄດ້. ທີ່ຈິງຄັນໃຫ້ຖືກແທ້ນະ ມັນທັງໝົດຂອງວຽກກໍ່ຫັ້ນແຫຼະ ຈັ່ງກວດ ຈັ່ງເອີ້ນເຂົາມາກວດ. ການແບ່ງງວດກວດວຽກນີ້ ນັກສຶກສາກຳນົດເອງເດີ ໜ້ອຍສຸດສາມງວດ ຫຼາຍສຸດບໍ່ເກີນຫ້າ. ເຈົ້າຂອງໂຄງການເຂົາຊິຍອມໃຫ້ກວດແຕ່ຫ້າງວດຫຼາຍສຸດ. ຖ້າເຂົາຍອມຫຼາຍກວ່ານັ້ນ ເອົາໂລດ ຫົກເທື່ອກວດ ເຈັດເທື່ອກວດ ເອົາໂລດ ຄັນເຂົາຍອມ. ທີ່ຈິງເຂົາກໍບໍ່ຍອມຄືກັນ ເພາະວ່າເຂົາກໍບໍ່ຢາກແບ່ງເງິນງວດຈ່າຍຫຼາຍ. ເຂົາກໍຢາກດົນໆຈັ່ງຈ່າຍໃຫ້ເຮົາເທື່ອໜຶ່ງເນາະ. ຄັນດົນໆຈ່າຍເທື່ອໜຶ່ງ ສ່ວນໃຫຍ່ເຂົາຈະເລືອກສາມ ງວດທີໜຶ່ງ 30% ງວດທີສອງ 40 40 ບວກ 30 ເປັນເກົ້າ ເປັນ 70. ງວດທີສາມ ວຽກສຳເລັດ 100% ແຕ່ໃຫ້ເງິນແຕ່ 90 ຄວາມໝາຍວ່າເຮົາຕ້ອງຈ່າຍເຂົາ ການຈ່າຍເງິນກະຈ່າຍຕາມງວດທີໜຶ່ງ ຈ່າຍ30% ຂອງມູນຄ່າ, ງວດທີສອງຈ່າຍ70 ໝາຍເຖິງຈ່າຍ40% ຫັ້ນແຫຼະ ບວກຕົວເກົ່າເປັນ70. ງວດທີສາມ ວຽກສຳເລັດ100% ຮອດວຽກອະນາໄມປຶບ ຈະຈ່າຍຕື່ມອີກ ຈາກ70 ໄປຫາ90 ຈ່າຍຕື່ມອີກ20. ອີກ 10 ໜຶ່ງເດ ອາຈານໄປໃສ? ເອົາໄວ້ຄ້ຳປະກັນ. ຖາມວ່າຄ້ຳປະກັນໂຄງສ້າງບໍ່? ບໍ່ແມ່ນ. ຄ້ຳປະກັນໜ້າວຽກທີ່ເຮົາຮັບຜິດຊອບຫັ້ນນະ ໃນ 1 ປີເຂົາຈະຈ່າຍໃຫ້ເຕັມ. ແຕ່ວ່າວຽກຕົກແຕ່ງ ອາຈານບໍ່ແນ່ໃຈ ຂຶ້ນກັບການຕົກລົງເນາະ. ສຳລັບວຽກຂອງວິສະວະກອນນັ້ນແມ່ນ 1 ປີ, ແຕ່ວ່າວຽກຕົກແຕ່ງກໍສ່ວນໃຫຍ່ເຂົາກໍຊິເອົາຄືກັນນີ້ແຫຼະ. ຄັນເຈລະຈາໄດ້ກໍຊິໄດ້ໄວ, ແຕ່ສ່ວນຫຼາຍຈະແມ່ນ 1 ປີ. ອາຈານຈ່າຍອັນໃດແດ່? ຕົວຢ່າງກະໂຫຼເຮົາໂພງຂຶ້ນຫັ້ນນະ ມັນຄູອອກຫັ້ນນະ ເຂົາເອີ້ນເຮົາມາແປງ. ຖ້າເຮົາບໍ່ມາ ເງິນ ເຂົາກໍເອີ້ນຊ່າງມາ ເຂົາກໍມາລົບເງິນຕົວ 10% ທີ່ເຮົາຈຳໄວ້ນະ ທີ່ເຈົ້າຂອງໂຄງການຫັກໄວ້ນະ ເຂົາຊິເອົາເງິນຕົວນັ້ນແຫຼະມາຈ່າຍ. ສະນັ້ນຢູ່ໃນ 1 ປີນີ້ ປະຕູເຂົາໄຂບໍ່ໄດ້ ນ້ຳໃນຊັກໂຄກບໍ່ລົງນີ້ ເຮົາຕ້ອງໄດ້ມາແປງໃຫ້ເຂົາ. ນ້ຳຮົ່ວບ່ອນນັ້ນ ຮົ່ວບ່ອນນີ້ ເຮົາຕ້ອງມາແປງໃຫ້ເຂົາຢູ່ໃນ 1 ປີ. ຄັນກາຍ 1 ປີ ຮອດກຳນົດ 1 ປີປຶບ ເຈົ້າຂອງໂຄງການຕ້ອງໂອນເງິນໃຫ້ຜູ້ຮັບເໝົາ ຕາມກຳນົດເວລາເນາະ. ພໍເຂົ້າໃຈບໍ່ ອາຈານເວົ້ານີ້? ນ້ອງໆ ນັກສຶກສາ ລູກໆ ຫຼານໆ ເຂົ້າໃຈຢູ່ບໍ່? ໂດຍ ເຂົ້າໃຈ. ໝາຍເຖິງການແບ່ງງວດກໍ່ສ້າງເນາະ ພວກນ້ອງແບ່ງເປັນສາມ ຫ້າ ຫ້າງວດ. ຄັນເຮົາແບ່ງສາມກໍແມ່ນ 30 70 100. ຄັນເຮົາແບ່ງສີ່ 25 25 ແມ່ນບໍ່? ຄັນແບ່ງສີ່ ຄັນແບ່ງຫ້າກໍ 20 20 20 ຫ້າງວດ. ກໍຄືການທີ່ເຮົາແບ່ງງວດແຕ່ລະງວດແມ່ນ ເຂົາເຈົ້າຊິໄດ້ຈ່າຍເຮົາແມ່ນບໍ່? ບໍ່ແມ່ນແບບງວດລະ ເຮົາແມ່ນເປັນຜູ້ຮັບເໝົາ ເຈົ້າຂອງໂຄງການຕ້ອງຈ່າຍ. ການກວດວຽກນີ້ຄືການທີ່ຜູ້ຮັບເໝົາຈະໄດ້ເງິນທີ່ລົງທຶນໄປກ່ອນ ເຂົ້າໃຈເນາະ? ທຸກໂຄງການກໍ່ສ້າງ ຜູ້ຮັບເໝົາເຮົາຊິໄດ້ລົງທຶນກ່ອນເດ້ ແລ້ວເຈົ້າຂອງໂຄງການເຂົາມາກວດຄວາມ ເອີ້ນວ່າມາກວດກາຄຸນນະພາບວຽກປຶບ ເຂົາໄດ້ຮັບຮູ້ວ່າວຽກເຂົາໄດ້ຄວາມຄືບໜ້າຕາມທີ່ກຳນົດໄວ້ແລ້ວປຶບ ເຂົາຕ້ອງຈ່າຍເຮົາ. ສະນັ້ນຂໍ້ກຳນົດທີຫົກນີ້ແມ່ນກຳນົດເວລາໃສ່ເລີຍ ກວດຕາມນີ້ ຕາມສັນຍານີ້. ຊຶ່ງໃນນີ້ເນາະ ຜູ້ຮັບເໝົາຈະຕ້ອງແຈ້ງໃຫ້ເຈົ້າຂອງໂຄງການຮູ້ລ່ວງໜ້າເປັນເວລາ 3 ວັນ ຕາມທີ່ລະບຸໄວ້ໃນແຜນດຳເນີນງານ ເຫັນບໍ່? ກ່ອນສຳເລັດໜ້າວຽກນັ້ນ. ສົມມຸດວ່າໜ້າວຽກກໍ່ເຮົາຊິສຳເລັດເນາະ ຄືຕົວຢ່າງເດີ ເອົາ ສົມມຸດວ່າໂຄງການ ພວກນ້ອງຈຳລອງເນາະ ວັນທີ 5 ເດືອນ 5 ວຽກກໍ່ຊິສຳເລັດ. ຄັນວັນທີ 6 ເຈົ້າຊິໃຫ້ເຂົາມາວັນທີ 6 ເລີຍນະ ເຈົ້າຕ້ອງແຈ້ງກ່ອນ 3 ມື້ ເຈົ້າຕ້ອງແຈ້ງໄປກ່ອນວັນທີ 3 ວັນທີ 3 ເດືອນ 5 ແຈ້ງໄປ ຂຽນໜັງສືແຈ້ງໄປຫາເຈົ້າຂອງໂຄງການ ໃຫ້ເຈົ້າຂອງໂຄງການພ້ອມດ້ວຍຄະນະນີ້ນະ ມາດຳເນີນການກວດວຽກເດີ ໃນວັນທີ 6 ເດືອນ 5. ເຮົາເຮັດເອກະສານແຈ້ງໄປ ຢ່າງໜ້ອຍ 3 ວັນ ເຂົ້າໃຈຕິ? ມາແຈ້ງລ່ວງໜ້າ. ອັນນີ້ຕາມລະບຽບ ເຮົາຕ້ອງຂຽນໃສ່ໃນສັນຍາພ້ອມເນາະ ໃຫ້ແຈ້ງໄປ. ເພື່ອຫຍັງ? ເພື່ອໃຫ້ຜູ້ຮັບເໝົາຕ້ອງໄດ້ຈັດການວຽກຂອງຕົວເອງ ແລ້ວກໍເພື່ອໃຫ້ເຈົ້າຂອງໂຄງການຕ້ອງໄດ້ກຽມເງິນຈ່າຍເຮົາ. ຜູ້ຮັບເໝົານີ້ ເຮົາລະບຸໄວ້ໃນສັນຍາເດ້ວ່າ ກ່ອນ 3 ວັນ ໂອ້ ວຽກ 30 ນີ້ ເຮົາຮອດວຽກ ໜ້າວຽກຕົວນີ້ຢູ່ໃນແຜນດຳເນີນງານເຮົາ ເຮົາຢ່າລືມໃນແຜນດຳເນີນງານ ເຮົາກໍເອົາໃຫ້ເຂົາ ເຮົາຕ້ອງເຮັດວຽກຕາມແຜນ. ວັນທີ 5 ເດືອນ 5 ເຮົາສຳເລັດວຽກກໍ່ ວັນທີ 6 ໃຫ້ເຂົາມາກວດ. ຖ້າເຮົາບໍ່ສຳເລັດເດ ເຮົາບໍ່ແລ້ວວຽກ ເຮົາຕ້ອງໃຫ້ມັນແລ້ວ ເຮົາຕ້ອງເອົາຄົນເຂົ້າມາເຮັດວຽກໃຫ້ມັນສຳເລັດໃນວັນທີ 5 ເດືອນ 5. ການເຮັດວຽກແມ່ນໃຫ້ເຮັດຕາມແຜນດຳເນີນງານ. ຖາມວ່າແລ້ວກ່ອນກໍໄດ້ບໍ່ອາຈານ? ກໍໄດ້. ແລ້ວນຳຫຼັງລະບໍ່ໄດ້ ເຂົາຊິໄໝ ເຂົ້າໃຈເນາະ. ດ້ຂຽນໃສ່. ຄັນໝາຍເຂົາເປັນງວດບໍ່ອາຈານ? ແບບເປັນງວດ ເປັນງວດໄປບໍ່? ຄັນສົມມຸດວ່າງວດນີ້ບໍ່ທັນ ແຕ່ວ່າງວດໜ້າເຮົາທັນຊີ້ນະ. ແມ່ນ ໝາຍເປັນງວດ ແລະມັນກໍຊິມີລະບຸການປັບໃໝຢູ່ໃນສັນຍານີ້ນຳ ມີຂໍ້ກຳນົດຢູ່ໃນນີ້ເນາະ. ອັນເຈົ້າຕ້ອງມີຂໍ້ກຳນົດການປັບໃໝຄືກັນ ຢູ່ໃນນີ້ກໍມີ ເຮົາກໍຕື່ມໃສ່ຕົວໃດເຮົາຢາກຕື່ມໃສ່ ແມ່ນບໍ່? ເຂົາຊິໃໝຈັ່ງໃດ ເຂົາກໍບໍ່ໃໝຫຼາຍດອກ ເອົາຕາມເປີເຊັນຂອງໜ້າວຽກ ເປີເຊັນຂອງມູນຄ່າທີ່ກວດວຽກງວດນັ້ນແຫຼະ. ໄດ້ເນາະ ຕົວນີ້ເນາະ. ມາແຈ້ງກ່ອນລ່ວງໜ້າ 3 ວັນ. ໜຶ່ງແມ່ນເຕືອນຕົວເອງ, ສອງລະແມ່ນໃຫ້ຜູ້ເປັນເຈົ້າຂອງໂຄງການກຽມເງິນໄວ້ໃຫ້ເຮົາ. ໄປແຈ້ງມື້ນີ້ ເອົາເງິນມື້ນີ້ບໍ່ໄດ້. ບາງເທື່ອເຈົ້າຂອງໂຄງການເຂົາກໍບໍ່ໄດ້ມີເງິນສົດຢູ່ເດ້. ບາງເທື່ອເງິນຢູ່ນຳວຽກນຳງານນຳທຸລະກິດເຂົາເດ້. ເຂົາຕ້ອງໄປຫາມາໃຫ້ເຮົາ. ເຂົາຮູ້ ເຮົາແຈ້ງໄປກ່ອນ 3 ມື້ແລ້ວ ເຂົາກໍຕ້ອງໄປກຽມເງິນໃຫ້ເຮົາເນາະ. ບາດນີ້ຂໍ້ກຳນົດທີເຈັດ ການຕິດຕາມວຽກງານ ຕິດຕາມວຽກໂຄງການນີ້. ກ່ອນລົງມືຮື້ຖອນ, ຜູ້ຮັບເໝົາຕ້ອງເຊີນເຈົ້າຂອງໂຄງການ ແລະ ວິຊາການເພື່ອສຳຫຼວດກວດກາຕົວຈິງ, ເຮັດບົດບັນທຶກຮ່ວມກັນ, ການມອບຮັບວັດຖຸອັນໃດທີ່ຄວນສົ່ງ ຫຼືວ່າອັນໃດຢູ່ໃນສະໜາມກໍ່ສ້າງຫັ້ນນະ. ຄັນມັນເປັນສະໜາມ ຄືສົມມຸດວ່າ ພວກຫຼານໄປຮັບຣີໂນເວດອາຄານເກົ່າຊີ້ນີ້ ແຮ່ງໄດ້ເຮັດບົດບັນທຶກກັນຫຼາຍ. ມັນມີສິ່ງອັນໃດ ສິ່ງຂອງເຂົາອັນທີ່ເກົ່າ ອັນ ໂອ້ຍ ລາວເອົາໄດ້ເຮັດເປັນບັນຊີເລີຍ. ຄັນເປັນການຣີໂນເວດ ມັນເປັນການຕົກແຕ່ງອາຄານ ອັນນີ້ນີ້ ເຮົາກໍຕ້ອງໄດ້ບັນທຶກວ່າ ຜູ້ຮັບເໝົາວຽກງານໂຄງສ້າງເຂົາເຮັດຮອດໃສ. ອັນໃດມັນເປັນໜ້າທີ່ຂອງເຮົາແທ້ໆ ເຮົາຕ້ອງໄດ້ດຳເນີນການບັນທຶກຄັກແນ່ ເພື່ອບໍ່ໃຫ້ເກີດບັນຫາວ່າຂ້ອຍຜິດເຈົ້າຜິດເດ້ ສົມມຸດວ່າເກີດບັນຫາມາ. ໄດ້ເນາະ ສ່ວນນີ້ ການຕິດຕາມນີ້ນະ ອັນທີໜຶ່ງນີ້ແມ່ນໃຫ້ມາບັນທຶກກ່ອນ ເຊີນເຈົ້າຂອງໂຄງການມາກ່ອນເນາະ ມາບັນທຶກນຳກັນກ່ອນ ມາບັນທຶກຄວາມເຂົ້າໃຈນຳກັນ. ເຊີນເຈົ້າຂອງໂຄງການ ຫຼືວ່າເຊີນບໍລິສັດທີ່ປຶກສາມາໃຫ້ຮັບຊາບນຳກັນວ່າ ຂ້ອຍໄດ້ຮັບພຽງໜ້າວຽກຂ້ອຍ ໜ້າວຽກຂ້ອຍຮັບວຽກຕົກແຕ່ງນີ້ນະ ນີ້ມັນເປັນຈັ່ງຊີ້ນີ້ ຂ້ອຍຮັບນີ້ ນະຂະນະຕອນນີ້ທີ່ຂ້ອຍຮັບວຽກຕົກແຕ່ງຈາກເຈົ້ານີ້ນະ. ເຊີນມາກວດນຳກັນກ່ອນ. ແລະ ແມ່ນຜູ້ໃດເປັນຜູ້ຕິດຕາມໂຄງການກໍ່ສ້າງໂຕນີ້ ໃຫ້ມາເຮັດບົດບັນທຶກນຳກັນ ແມ່ນບໍລິສັດທີ່ປຶກສາຫັ້ນແຫຼະ. ເຈົ້າຂອງໂຄງການເຂົາກໍຊິເຊັນມອບຮັບໃຫ້ບໍລິສັດທີ່ປຶກສາເປັນຜູ້ຕິດຕາມເດີ ທ້າວ ກໍ ນາງ ກໍ ເດີ ມາຕິດຕາມໂຄງການໂຕນີ້. ເຊິ່ງວ່າຜູ້ນີ້ຈະມີສິດສັ່ງໂຈະ ສັ່ງແປງ ຖ້າເຮັດຫຍັງບໍ່ຖືກ ເວລາຜູ້ຮັບເໝົາເຮັດວຽກບໍ່ຖືກຕາມແບບ ຫຼືວ່າແຜນຜັງເຂົານະ ເຂົາສາມາດສັ່ງເຮົາຢຸດໄດ້ເດ້. ຜູ້ຕິດຕາມຜູ້ນີ້ນີ້ແມ່ນຈາກບໍລິສັດທີ່ປຶກສານະ ເຈົ້າຂອງໂຄງການຈ້າງເຂົາ ເຂົາມາເຮັດໜ້າທີ່ແທນເຈົ້າຂອງໂຄງການ ແມ່ນໝາຍເຖິງບໍລິສັດທີ່ປຶກສາ ສາມາດສັ່ງໂຈະ ສັ່ງໃຫ້ເຮົາດັດແກ້ໂນ່ນນີ້ນັ້ນໄດ້ ພວກນີ້ນະ. ໄດ້ເນາະ ເຂົ້າໃຈບໍ່ຂໍ້ກຳນົດນີ້? ຂໍ້ກຳນົດທີແປດ ບາດນີ້ນະ ຂໍ້ກຳນົດທີແປດນີ້ແມ່ນໜ້າທີ່ຂອງຜູ້ຮັບເໝົາ. ໝົດໃນສະໜາມນີ້ໜ້າທີ່ຂອງຜູ້ຮັບເໝົາທັງໝົດຫັ້ນແຫຼະ ມີສິດພຽງຜູ້ດຽວ. ຫຼັງຈາກມອບຮັບສະໜາມກໍ່ສ້າງແລ້ວປຶບ ຫຼັງຈາກບັນທຶກແລ້ວຮຽບຮ້ອຍແລ້ວນະ ຈົດບັນທຶກແລ້ວ ເຂົາກໍມອບໂຄງການໃຫ້ເຮົາ ເຮົາໃນນາມຜູ້ຮັບເໝົາ ມີສິດເບິດຢູ່ໃນສະໜາມ ມີສິດບໍລິຫານຈັດການ ມີສິດສ້າງເຮືອນພັກກຳມະກອນ ໂນ່ນນີ້ນັ້ນຢູ່ໃນຫັ້ນ ແມ່ນເຮົາມີໜ້າທີ່ທັງໝົດ ຄຸ້ມຄອງອາຄານ ນີ້ເຮັດວຽກຕົກແຕ່ງຈົນສຳເລັດພຸ້ນແຫຼະພວກນ້ອງ ຊ່າງກຳມະກອນເຮັດໃຫ້ຖືກ ອັນໃດແມ່ນເຮົາເປັນຜູ້ຮັບຜິດຊອບ ແລະ ຈົນກວ່າເຮົາຈະມອບຮັບພຸ້ນແຫຼະ ເຮົາຈຶ່ງມີໝົດສິດ. ແລະ ຜູ້ຮັບເໝົານີ້ບໍ່ມີສິດຊິໄປໂອນໂຄງການໃຫ້ຜູ້ອື່ນໄດ້ ເຫັນບໍ່? ໂອ້ຍ ຂ້ອຍເຮັດວຽກບໍ່ລອດ ຂ້ອຍໄປໂອນໃຫ້ຜູ້ນັ້ນ ໂດຍທີ່ບໍ່ຜ່ານເຈົ້າຂອງໂຄງການ ບໍ່ຜ່ານບໍລິສັດທີ່ປຶກສາ ເປັນໄປບໍ່ໄດ້ ຖືວ່າຜິດກົດໝາຍເນາະ. ເຮົາຈະມອບ ຈະໂອນ ຈະຂາຍຕໍ່ ກໍຕໍ່ເມື່ອວ່າເຈົ້າຂອງໂຄງການເຂົາຍິນຍອມ. ໄດ້ຮັບຄຳເຫັນດີຈາກເຂົາກ່ອນ ເຮົາຈຶ່ງຂາຍ ຫຼືວ່າໂອນກຳມະສິດໄດ້. ຊັ້ນລະບໍ່ມີສິດ ເຂົາເອົາຜິດເຮົາທາງກົດໝາຍໄດ້ເລີຍເນາະ. ໜ້າທີ່ຂອງຜູ້ຮັບເໝົາ ນອກຈາກມີສິດແລ້ວ ຍັງຕ້ອງໄດ້ດຳເນີນການຢ່າງເປັນປົກກະຕິເນາະ. ບໍ່ແມ່ນຢາກຢຸດວຽກກໍຊິຢຸດໄດ້ ເຫັນບໍ່? ຢຸດບໍ່ໄດ້. ແຜນດຳເນີນງານຂອງເຮົາ ບໍລິສັດທີ່ປຶກສາ ເຂົາກໍມີໄວ້ສະບັບໜຶ່ງ ເພາະວ່າເຂົາມາຕິດຕາມ. ນຳເຮົາກໍມີສະບັບໜຶ່ງ ກັບໂຕອາຈານຈັນທະພອນໃຫ້ພວກນ້ອງວາງແຜນນັ້ນແຫຼະ ແຜນໂຕນັ້ນແຫຼະ. ເຂົາກໍມີ ເຮົາກໍມີ ເຂົາກໍຊິມາຕິດຕາມ ບໍ່ແມ່ນຢາກຢຸດຍາມໃດກໍຊິຢຸດເນາະ. ເພາະວ່າຢ່າລືມວ່າຢູ່ໃນແຜນດຳເນີນງານນະ ເຮົາກຳນົດວັນພັກຢູ່ໃນຫັ້ນໃດ໋ ວັນພັກທາງລັດຖະການ ທາງສາສະໜາ ເຮົາກຳນົດໃສ່ໃນຫັ້ນເລີຍໄດ້. ເຮົາຊິມາຢຸດອີກບໍ່ໄດ້ ນອກຈາກການເຈັບການຕາຍຂອງຜູ້ຮັບເໝົາ ຫຼື ນາຍຊ່າງ ຫຼື ກຳມະກອນ ເນື່ອງຈາກເກີດຈາກເຫດສຸດວິໄສ ຕາຍ ຈຶ່ງໄດ້ຢຸດໂຈະໄປເຮັດງານພິທີທາງສາສະໜາ. ອັນນີ້ໄດ້ແຈ້ງເຂົາ ກໍແຈ້ງເຂົາໄປ ຈຶ່ງຢຸດໄດ້. ບໍ່ແມ່ນວ່າ ໂອ້ ຊ່ວງນີ້ຜູ້ຮັບເໝົາບໍ່ມີເງິນ ຢຸດ ໂອ້ ບໍ່ໄດ້ ຜິດລະບຽບເນາະ ຜິດກົດໝາຍພ້ອມ ເຂົາເອົາຜິດໄດ້ເນາະ. ສະນັ້ນ ຜູ້ຮັບເໝົາຈະຕ້ອງດຳເນີນການກໍ່ສ້າງຢ່າງປົກກະຕິຕາມແຜນດຳເນີນງານ. ອັນຕໍ່ໄປເນາະ ຜູ້ຮັບເໝົາຈະຕ້ອງຮັບປະກັນທາງດ້ານຄຸນນະພາບ, ບໍລິມາດ, ກຳນົດເວລາ ແລະ ກະກວດການຊຳລະສະສາງຕາມຂໍ້ກຳນົດທີ່ຜ່ານມາ ທີ 4 ທີ 5 ເນາະ ແລະ ຂໍ້ກຳນົດອື່ນໆໃນສັນຍາສະບັບນີ້. ພາຍຫຼັງການກວດວຽກງານແຕ່ລະຄັ້ງສຳເລັດແລ້ວ, ຜູ້ຮັບເໝົາຕ້ອງປະກອບເອກະສານຄົບຖ້ວນ, ສັນຍາ, ໃບສະເໜີລາຄາ, ໃບສັ່ງວຽກ ກັບບົດບັນທຶກອື່ນໆ ໜຶ່ງຊຸດ ມອບໃຫ້ເຈົ້າຂອງໂຄງການ ຕອນເຂົາມາກວດວຽກຫັ້ນນະເນາະ ມອບໃຫ້ກັບ ເພື່ອຮັບປະກັນຄຸນນະພາບທາງດ້ານເຕັກນິກກໍ່ສ້າງ, ຜູ້ຮັບເໝົາຍິນດີຕ້ອງຈ່າຍເງິນຄ້ຳປະກັນໂຄງການ 10 ເປີເຊັນ ເຫັນບໍ່? 10 ເປີເຊັນທີ່ອາຈານເວົ້ານີ້ ງວດສຸດທ້າຍນະ ເຂົາຈະຫັກໄວ້ນະ. ຖາມວ່າຜູ້ຮັບເໝົາຈ່າຍບໍ່? ໃນຕົວຈິງບໍ່ໄດ້ຈ່າຍດອກ, ເຈົ້າຂອງໂຄງການເຂົາບໍ່ໂອນ, ເຂົາບໍ່ໂອນໝົດ 100 ເປີເຊັນ, ເຂົາຈະຫັກໄວ້, ເຂົາຈະໂອນແຕ່ 90 ທັງໝົດສາມງວດຫັ້ນນະ, ເຂົາຈະໃຫ້ເຮົາແຕ່ 90, 10 ໜຶ່ງເອົາໄວ້ຄ້ຳປະກັນໂຄງການເນາະ. ອັນນັ້ນຄືຂໍ້ກຳນົດທີ 8 ສຳລັບໜ້າທີ່ຜູ້ຮັບເໝົາ. ຂໍ້ກຳນົດທີ 9 ໜ້າທີ່ເຈົ້າຂອງໂຄງການ. ໜ້າທີ່ຂອງເຈົ້າຂອງໂຄງການເຮັດຫຍັງແດ່? ເຮົາຊິໃສ່ເປັນໜ້າທີ່ເຈົ້າຂອງໂຄງການ ຫຼື ໜ້າທີ່ຂອງບໍລິສັດທີ່ປຶກສາກໍໄດ້ເນາະ. ແຕ່ງຕັ້ງຄະນະຮັບຜິດຊອບໂຄງການ ເພື່ອມາກວດໜ້າວຽກໃຫ້ຜູ້ຮັບເໝົາ ອັນນີ້ ເພື່ອຕິດຕາມການເຮັດວຽກຂອງຜູ້ຮັບເໝົາ. ໜຶ່ງ ສອງ ຕາງໜ້າເຈົ້າຂອງໂຄງການເນາະ, ຈະຊິແຕ່ງຕັ້ງອະນຸກຳມະການອີ່ຫຍັງກໍແລ້ວແຕ່ ຕາງໜ້າໃຫ້ເຈົ້າຂອງໂຄງການລົງກວດກາ ໂດຍການສະເໜີຂອງຜູ້ຮັບເໝົາ ຕາມກຳນົດເວລາແຕ່ລະຄັ້ງທີ່ລະບຸ. ກວດວຽກແຕ່ລະຄັ້ງຫັ້ນເດ ເຈົ້າກໍຕ້ອງໄດ້ແຕ່ງຕັ້ງອະນຸກຳມະການມາ. ຕໍ່ໄປແມ່ນໃຫ້ຄວາມຮ່ວມມືໃນການປະກອບເອກະສານ ເພາະວ່າທຸກຄັ້ງທີ່ກວດວຽກ ເຈົ້າກໍຕ້ອງໄດ້ເຊັນຮັບຮອງເດ ວ່າວຽກໄດ້ຄຸນນະພາບບໍ່. ບໍ່ແມ່ນວຽກເຂົາໄດ້ຄຸນນະພາບ ແຕ່ເຈົ້າກໍບໍ່ເຊັນ ບໍ່ໄດ້ເດ້ ອັນນັ້ນຖືວ່າຜິດເນາະ, ຖືວ່າຜິດຕໍ່ລະບຽບການ ສາມາດຮ້ອງຟ້ອງໄດ້ເນາະ. ບາງຄົນຢາກໄດ້ເງິນໃຕ້ໂຕະນຳເຂົາ ຢາກໄດ້ເງິນຄໍຣັບຊັນນຳເຂົາ ບໍ່ເຊັນ, ຖືກຢູ່ກໍບໍ່ເຊັນ ບໍ່ໄດ້ໂຕນັ້ນນະ. ຄັນເຂົາບໍ່ຖືກເດ້ ອັນບໍ່ເຊັນນັ້ນຈັ່ງໄດ້ເນາະ, ຄັນເຂົາເຮັດຜິດຕໍ່ລະບຽບຫຼັກການ ໂຕນັ້ນຈັ່ງໄດ້, ແຕ່ຄັນເຂົາບໍ່ຜິດເດ້ ເຮັດບໍ່ໄດ້ເດ້. ອັນນັ້ນຂໍ້ກຳນົດທີ 9. ຂໍ້ກຳນົດທີ 10 ຂໍ້ກຳນົດທາງດ້ານການກຳນົດເວລາ ຫຼື ວັນພັກວຽກ ແມ່ນບໍ່? ເຖິງວ່າຢູ່ໃນແຜນດຳເນີນງານເຮົາຊິບາໄວ້ກໍຢ່າເນາະ, ແຕ່ເຮົາຕ້ອງໄດ້ຂຽນບອກອີກຢູ່ໃນຂໍ້ກຳນົດໂຕນີ້. ເຮົາຊິພັກວັນໃດ? ວັນທິດບໍ? ທຸກໆວັນທິດ. ວັນປະເພນີ ທ າງສາສະໜາບໍ 14 ຄ່ຳ 15 ຄ່ຳ ບຸນປະເພນີ ບຸນສຳຄັນຂອງຊາດ ພວກເຈົ້າກໍໃສ່ໄປຕາມປະຕິທິນຂອງລາວກໍວ່າໄປເນາະ. ແລ້ວກໍທຸກໆວັນສຳຄັນຂອງຊາດ ຫຼືວ່າວັນສາກົນ ການສະເຫຼີມສະຫຼອງບຸນປະເພນີຂອງຊາດ ເຈົ້າກໍຂຽນໄປ, ບຸນປີໃໝ່ລາວບໍ ຂຽນໄປ. ອັນນີ້ຄືຂໍ້ກຳນົດທີ 10. ຂໍ້ກຳນົດທີ 11 ບັດນີ້ນະ ການຢຸດວຽກ ເນາະ ສັນຍາມັນຈະຕ້ອງມີຮ່ວມກັນທັງສອງຝ່າຍ. ຂໍ້ກຳນົດ 11 ການຢຸດວຽກ. ບໍ່ວ່າກໍລະນີໃດໆຈະເກີດຂຶ້ນ, ຜູ້ຮັບເໝົາບໍ່ມີສິດຢຸດວຽກໂດຍລຳພັງແຕ່ຝ່າຍດຽວ ໂດຍບໍ່ໄດ້ຮັບການອະນຸຍາດຈາກເຈົ້າຂອງໂຄງການ. ອັນນີ້ໝາຍເຖິງຂໍ້ທີ 1 ສຳລັບເຈົ້າຂອງໂຄງການຂຽນໃຫ້ຜູ້ຮັບເໝົາ. ຖ້າຜູ້ຮັບເໝົາມີຄວາມຈຳເປັນທີ່ຕ້ອງຢຸດໂຄງການ, ຕ້ອງສະເໜີເຫດຜົນເປັນລາຍລັກອັກສອນໃຫ້ແກ່ເຈົ້າຂອງໂຄງການ ໃຫ້ຮູ້ລ່ວງໜ້າ 15 ວັນ ເຫັນບໍ່? ຖ້າເຈົ້າຢາກຢຸດແທ້ ເຈົ້າມີປະການໃດ ເຈົ້າສະເໜີກ່ອນ. ນອກຈາກກໍລະນີຈຳເປັນ ມີເຈັບມີຕາຍແບບອາຈານວ່າເນາະ. ຂໍ້ກຳນົດ 12 ການລົບລ້າງສັນຍາ. ເຈົ້າຂອງໂຄງການ ແລະ ຜູ້ຮັບເໝົາມີສິດລົບລ້າງສັນຍາໄດ້ທຸກເວລາ ຖ້າມີ ໜຶ່ງ ລັດຖະບານສັ່ງຍົກເລີກໂຄງການ ຫຼື ສັ່ງຍົກເລີກການອະນຸຍາດໃຫ້ມີການປຸກສ້າງ. ໝາຍເຖິງວ່າເພິ່ນບໍ່ອະນຸຍາດໃຫ້ປຸກສ້າງ, ເພິ່ນສັ່ງຍົກເລີກ, ຄືວ່າໄດ້ຢຸດ. ຂ ຝ່າຍໃດໜຶ່ງບໍ່ປະຕິບັດຕາມສັນຍາສະບັບນີ້ ພາຍຫຼັງທີ່ໄດ້ເຮັດບົດບັນທຶກການປຶກສາຫາລືບາງບັນຫາທີ່ມີເຫດຜົນ ແລະ ຄວາມຈຳເປັນຮ່ວມກັນ ຫຼື ທີ່ໄດ້ຕັກເຕືອນເປັນລາຍລັກອັກສອນຈາກຜູ້ຮ່ວມສັນຍາຫຼາຍກວ່າໜຶ່ງຄັ້ງ ຖືວ່າລົບລ້າງສັນຍາ. ຄັນເຈົ້າບໍ່ຟັງ, ເຂົາເຕືອນມາແລ້ວບໍ່ຟັງຫຼາຍກວ່າໜຶ່ງຄັ້ງ, ຖືວ່າສັນຍານີ້ຖືກລົບລ້າງເນາະ. ຂໍ້ກຳນົດ 13 ການມອບຮັບ ແລະ ການກຳນົດເວລາຮັບປະກັນໂຄງການ. ນີ້ ການມອບຮັບໂຄງການກໍ່ສ້າງທີ່ສຳເລັດແລ້ວນີ້ນະ. ຫຼັງຈາກວຽກງານໄດ້ສຳເລັດຢ່າງສົມບູນ 100% ແລ້ວ, ຜູ້ຮັບເໝົາຕ້ອງໄດ້ສະເໜີໃຫ້ເຈົ້າຂອງໂຄງການຮູ້ຢ່າງເປັນລາຍລັກອັກສອນ ເພື່ອເຮັດບົດບັນທຶກການມອບຮັບຊົ່ວຄາວ ກຳນົດເວລາ 3 ວັນ. ອັນນີ້ການມອບຮັບຊົ່ວຄາວກັບການມອບຮັບຖາວອນນີ້ ຂຶ້ນກັບຜູ້ຮັບເໝົາຕັດສິນໃຈເດີພວກນ້ອງເດີ, ໂຕນີ້ນີ້ແລ້ວແຕ່. ເປັນຫຍັງຈັ່ງວ່າຈັ່ງຊັ້ນ? ສົມມຸດວ່າເຮົາຮັບເໝົາຕົກແຕ່ງອາຄານທັງໝົດ, ມີແອ, ມີພັດລົມດູດອາກາດ ໂນ່ນນີ້ນັ້ນ, ໂອ້ ເຮົານີ້ ຄັນສົມມຸດວ່າເຮົາແລ້ວໂຄງການນະ, ອັນນີ້ສົມມຸດຊື່ໆ, ສົມມຸດວ່າເຮົາແລ້ວໂຄງການທັງໝົດ ຮອດວັນທີ 10 ເດືອນ 4 ຕໍ່ໄປຫັ້ນບຸນປີໃໝ່ລາວພັກ, ຜູ້ຮັບເໝົາບໍ່ຢາກເສຍເງິນຈ້າງຄົນມາເຝົ້າສະໜາມ, ຜູ້ໃດກໍຢາກພັກ, ທ່ຽວມອບກ່ອນວັນທີ 10 ສົມມຸດວ່າ ແລ້ວວັນທີ 9 ທີ 8 ເທົ່ານັ້ນ, ທ່ຽວມອບກ່ອນ ຮັບຊົ່ວຄາວກ່ອນກໍໄດ້. ເຮົາຢາກມອບໃຫ້ເຈົ້າຂອງໂຄງການ ເຮົາກໍເຮັດໄດ້, ເຂົ້າໃຈຕິ? ມັນກໍເປັນການປະຢັດຂອງຜູ້ຮັບເໝົາຄືກັນ. ອັນນີ້ແລ້ວແຕ່. ເພາະວ່າຫຍັງ? ຖ້າເຮົາບໍ່ມອບຮັບຫັ້ນນະພວກຫຼານ, ຖ້າຫາກວ່າມີໂຈນມາລັກອັນນັ້ນ ຄອມແອໄປ, ພັດລົມດູດອາກາດໄປ, ທຸບແກ້ວໂປ່ງຢ້ຽມໂນ່ນນີ້ນັ້ນລະ, ທຸບເອົາເຄື່ອງເອົາຂອງ, ຖືວ່າສິ່ງຕ່າງໆເຫຼົ່ານັ້ນ ເຖິງວ່າຜູ້ຮັບເໝົາຊິກໍ່ສ້າງສຳເລັດກໍຕາມ, ການມອບບໍ່ມີລາຍລັກອັກສອນ ແລ້ວເດ້ ແຕ່ເຈົ້າບໍ່ໄດ້ມອບຮັບໃດໆທັງສິ້ນ, ຖືວ່າສິ່ງຂອງເສຍຫາຍທັງໝົດ ຜູ້ຮັບເໝົາຈະຕ້ອງຮັບຜິດຊອບຄືນ. ແຕ່ຖ້າເຮົາເຮັດເປັນລາຍລັກອັກສອນບັນທຶກການມອບຮັບຊົ່ວຄາວໄວ້ກ່ອນ, ຖືວ່າສິ່ງຂອງເສຍຫາຍຕາມມາຈາກໂຈນງັດແງະອີ່ຫຍັງເສຍຕ່າງໆ, ຜູ້ຮັບເໝົາຈະບໍ່ໄດ້ຮັບຜິດຊອບເນາະ. ສະນັ້ນ ອັນໄລຍະຮັບປະກັນຊົ່ວຄາວໂຕນີ້ນີ້ ໝາຍຄວາມວ່າຜູ້ຮັບເໝົາຈະຕ້ອງໄດ້ຮັບຜິດຊອບຄືນ ໃຫ້ປົວແປງໃຫ້ຢູ່ໃນສະພາບເດີມ ແມ່ນບໍ່? ອັນນີ້ແລ້ວແຕ່. ຄັນຢູ່ໃນຊ່ວງມອບຮັບມັນເພ ເນື່ອງຈາກອັນເຂົາມາທົດລອງໃຊ້ງານອີ່ຫຍັງມັນເພ ຜູ້ຮັບເໝົາໄດ້ຮັບຜິດຊອບ. ແຕ່ຖ້າວ່າມີການລັກອັນນັ້ນອັນນີ້ເກີດຂຶ້ນ ແມ່ນຜູ້ຮັບເໝົາຕ້ອງໄດ້ຮັບເດ້ ຄັນເຈົ້າບໍ່ມອບຮັບເນາະ. ເຂົ້າໃຈຢູ່ບໍ່ໂຕນີ້? ຂໍ້ກຳນົດ 13 ຂໍ້ກຳນົດ 14 ການປັບໃໝ ນີ້ທີ່ມີນ້ອງຜູ້ໜຶ່ງຖາມວ່າ ອາຈານປັບໃໝແນວໃດນະ? ຂໍ້ກຳນົດໂຕນີ້ເປັນຂໍ້ກຳນົດການປັບໃໝ. ຖ້າຫາກຝ່າຍໃດຝ່າຍໜຶ່ງບໍ່ປະຕິບັດຕາມພັນທະຂອງຕົນເອງຕໍ່ຂໍ້ກຳນົດໃດໜຶ່ງຂອງສັນຍາສະບັບນີ້ເນາະ, ອັນທີໜຶ່ງ ຖ້າການກໍ່ສ້າງມີການແກ່ຍາວເກີນກຳນົດແມ່ນບໍ່? ເຈົ້າວ່າໄລຍະ 8 ເດືອນ ເຈົ້າແກ່ຍາວໄປ 8 ເດືອນເຄິ່ງ ຕົວຢ່າງເນາະ. ຖ້າການກໍ່ສ້າງມີການແກ່ຍາວເກີນກຳນົດທີ່ໄດ້ເຊັນໄວ້ກັບເຈົ້າຂອງໂຄງການ ໝາຍເຖິງສັນຍານີ້ນະ ຂຽນໄວ້ໃນສັນຍາແລ້ວແກ່ຍາວໄປເນາະ ບໍ່ມີລາຍລັກອັກສອນ ບໍ່ຮູ້ວ່າຍາວ ເລື່ອນໄປ ໂຄງການ ບໍ່ສາມາດມອບຮັບໂຄງການໄດ້ ຍ້ອນຫຍັງ? ຍ້ອນເຈົ້າເຮັດວຽກຊ້າໂນ່ນນີ້ນັ້ນ ໝາຍຄວາມວ່າເຂົາຈະ ຜູ້ຮັບເໝົາຕ້ອງຍອມໃຫ້ຝ່າຍເຈົ້າຂອງໂຄງການປັບໃໝມູນຄ່າຂອງວຽກທີ່ແກ່ຍາວສອງເທົ່າຂອງມື້ທີ່ແກ່ຍາວ ເຫັນບໍ່? ອັນນີ້ຢູ່ໃນຫຼັກການເດີ ໝາຍຄວາມວ່າແນວໃດ? ຫຼັກການຂຽນຢູ່ໃນນີ້ເນາະ ຂຶ້ນກັບເຮົາກຳນົດເອງ ຫຼືວ່າເຮົາກຳນົດຕ່າງຈາກນີ້ໄດ້ບໍ່? ໄດ້. ສົມມຸດວ່າມັນແກ່ຍາວວຽກຢູ່ໃນຊ່ວງ 30 ເປີເຊັນ ຕົວວຽກ 30 ແລະ ວຽກຊ່ວງ 30 ເຮົາແກ່ຍາວເກີນ 2 ອາທິດ ຕົວຢ່າງ ຖ້າອັນຢູ່ໃນ 1 ອາທິດ ຂຶ້ນກັບເຮົາຕົກລົງກັນສອງຝ່າຍ ຖ້າຢູ່ ເຮົາກໍມີບວກລົບ 1 ອາທິດເນາະ. ຄັນຖ້າໃນຊ່ວງ 1 ອາທິດ ເຮົາບໍ່ມີການປັບໃໝ, ຖ້າກາຍ 1 ອາທິດໄປ ເຮົາຈະປັບໃໝມື້ລະເທົ່າໃດ? ຈັກເປີເຊັນຂອງມູນຄ່າ? ສ່ວນໃຫຍ່ຈະບໍ່ເກີນ 1.5 ເປີເຊັນຂອງມູນຄ່າໃນຊ່ວງການຈ່າຍຕົວນັ້ນເນາະ. ເຂົາຈະນັບເປັນຈັ່ງຊີ້ ມັນຄືວ່າມັນຈະບໍ່ເປັນຕົວເລກຕາຍໂຕອອກມາໃຫ້ເຮົາເປັນບັນທັດຖານເນາະ. ສ່ວນໃຫຍ່ເຂົາຈະໃຊ້ເປັນ ບໍ່ເກີນ 1.5 ເປີເຊັນ ເຂົາກໍຊິກຳນົດ 0.5 0.8 ຫຼືວ່າ 1 ເປີເຊັນຂອງມູນຄ່າຢູ່ໃນຊ່ວງເວລາທີ່ກວດຫັ້ນນະ ເຂົາຈະກຳນົດແບບນັ້ນເອົາ. ອັນນີ້ນັກສຶກສາຊິຂຽນໃສ່ຕົວໃດກໍຂຽນເນາະ. ອັນນີ້ຕົວນີ້ມັນບໍ່ເປັນບັນທັດຖານເນາະ ອາຈານຈະບອກໄດ້ເທົ່ານັ້ນຊື່ໆ. ສຳລັບແຕ່ລະໂຄງການ ນັກສຶກສາຈະຂຽນເອົາສ່ຳໃດກໍໄດ້. ອັນກໍບໍ່ສະເພາະຜູ້ຮັບເໝົາໄດ໋ບັດນີ້ນະເນາະ. ຢູ່ໃນນີ້ເຮົາກໍຕ້ອງໄດ້ຂຽນຄືນຄືກັນ. ຖ້າຝ່າຍເຈົ້າຂອງໂຄງການບໍ່ຈ່າຍເງິນຕາມກຳນົດເວລາທີ່ລະບຸໄວ້ໃນສັນຍາ, ເຮົາແຈ້ງໄປກ່ອນລ່ວງໜ້າ 3 ວັນແລ້ວ ເຈົ້າຂອງໂຄງການຜ່ານໄປອີກ 7 ວັນກໍບໍ່ຈ່າຍ, ຕື່ມອີກ 14 ວັນກໍບໍ່ຈ່າຍ, ໃໝຄືກັນ, ປັບໃໝຄືກັນເນາະ, ຕາມ ບໍ່ເກີນ 1.5 ເປີເຊັນຄືກັນ. ເຂົ້າໃຈເນາະນີ້? ປັບໃໝທັງສອງກ້ຳສອງຝ່າຍວ່າຊັ້ນຊະ, ຖ້າຝ່າຍໃດຝ່າຍໜຶ່ງເຮັດຜິດ. ຖ້າກໍລະນີອື່ນໆເນາະ ມີຂໍ້ພິພາດກັນອື່ນໆ ຕ້ອງໄປໄກ່ເກ່ຍຢູ່ທີ່ບ່ອນຈົດທະບຽນສານ, ສະເໜີຕໍ່ອົງການຮັບຜິດຊອບທີ່ກ່ຽວຂ້ອງມາຕັດສິນ ມາປັບໃໝກໍລະນີໜັກເບົາ ອີງໃສ່ຂໍ້ກຳນົດລະບຽບຫຼັກການຂອງລັດເນາະ ໃນຄວາມຮັບຜິດຊອບທີ່ກ່ຽວຂ້ອງ ຢູ່ໃນເວລາປັດຈຸບັນ. ເຮົາກໍຈະຂຽນແບບລັກສະນະແບບນີ້. ຂໍ້ກຳນົດ 15 ຂໍ້ກຳນົດສຸດທ້າຍເນາະ, ຂໍ້ກຳນົດປີກຍ່ອຍຕ່າງໆ ຖ້າມີ ເຈົ້າກໍຂຽນໃສ່ ເພື່ອເຮັດໃຫ້ວຽກງານກໍ່ສ້າງດັ່ງກ່າວມີການດຳເນີນຢ່າງສົມເຫດສົມຜົນ, ທັງສອງຝ່າຍຕ້ອງໄດ້ເອົາໃຈໃສ່ ປະຕິບັດຢ່າງເຂັ້ມງວດ ແລະ ເງື່ອນໄຂອື່ນໆທີ່ບໍ່ໄດ້ລະບຸໄວ້ໃນສັນຍາສະບັບນີ້ ໃຫ້ທັງສອງຝ່າຍອີງໃສ່ຂໍ້ກຳນົດລະບຽບຫຼັກການການນຳໃຊ້ບໍລິສັດກໍ່ສ້າງເອກະຊົນທີ່ພາກລັດຖະສະພາວາງອອກ ຫ້ນຳໃຊ້ເປັນລະບຽບຫຼັກການຂອງກະຊວງ ຍທຂ ໂຍທາທິການ ແລະ ຂົນສົ່ງວາງອອກ, ກໍຈະຂຽນວ່າລັກສະນະແບບນີ້ ມີ 15 ຂໍ້ ຫຼືພວກເຈົ້າຊິແຍກຍ່ອຍອອກໄປອີກຫຼາຍກວ່ານີ້ກໍໄດ້ເນາະ ໃຫ້ມັນສົມເຫດສົມຜົນກັບຂະໜາດໂຄງການ. ໄດ້ບໍ່ ນ້ອງໆ ນັກສຶກສາ ລູກຫຼານ? ທັງໝົດສັນຍານີ້ມີຢູ່ປະມານນີ້. ບາງຄົນແຍກອອກໄປຮອດ 20 ຂໍ້ກໍມີ, ບາງຄົນສັ້ນເຂົ້າມາ 12 ຂໍ້ກໍມີ, ແລ້ວແຕ່. ອາດຈະບໍ່ລຽງແບບອາຈານນີ້ກໍໄດ້ ແລ້ວແຕ່ເນາະ. ທັງໝົດທັງມວນນີ້ມັນຄືສັນຍາຮັບເໝົາກໍ່ສ້າງ ແລະ ພວກເຈົ້າມາໃຊ້ສັນຍາຮັບເໝົາຕົກແຕ່ງອາຄານ, ພວກເຈົ້າກໍຂຽນຄ້າຍໆກັນນີ້ແຫຼະ, ບໍ່ໄດ້ແຕກຕ່າງກັນຫຼາຍ, ມີແຕ່ແປງຄຳເວົ້າຊື່ໆເນາະ, ມັນຈະຄ້າຍກັນແຕ່ລະສັນຍາ. ສຳລັບວົງເງິນ 30 ເປີເຊັນ ເປັນມູນຄ່າເທົ່າໃດ ພວກເຈົ້າກຳນົດໃສ່ເລີຍ, ຂຶ້ນກັບວ່າພວກເຈົ້າເອົາມູນຄ່າການຕົກແຕ່ງອາຄານພວກເຈົ້າຫັ້ນເປັນເທົ່າໃດ, 5 ຕື້ 10 ຕື້ກໍວ່າກັນໄປ, ແລ້ວແຕ່ພວກເຈົ້າກໍມາແບ່ງ 30 70 ກໍມາຄູນນັ້ນແຫຼະ, 10 ຕື້ 30 ເປີເຊັນເທົ່າໃດ? 3 ຕື້ 70 ເປີເຊັນເທົ່າໃດ? ງວດທີໜຶ່ງ 30 ເປີເຊັນ 3 ຕື້ກີບ ເຮົາກໍຂຽນໄປ. ງວດທີສອງ 70 ເປີເຊັນ ໝາຍເຖິງອີກ 40 ມາບວກໃສ່ຕົວເກົ່າ ອອກມາເປັນເທົ່າໃດ? ງວດທີສາມ ບວກຕື່ມອີກ 20 ອອກມາເທົ່າໃດ? 10 ເປີເຊັນ ເງິນຄ້ຳປະກັນເນາະ ຈະປະມານນີ້. ເອົາວ່າຈັ່ງໃດ ຫຼັງຈາກຟັງມາທັງໝົດ 15 ຂໍ້ກຳນົດ ນັກສຶກສາທຸກຄົນຄີກບໍ່ຫ້ອງນີ້? ບໍ່ຄີກຕິບໍ່? ຄີກບໍ່? ຄັນຄີກແລ້ວໃຫ້ຜູ້ໃດຊິເຮັດຜູ້ດຽວກໍໄດ້ ຫຼືວ່າບໍ່ຢາກເຮັດຜູ້ດຽວກໍໄປເຂົ້າກຸ່ມນຳໝູ່ສາມ ແຕ່ວ່າຕ້ອງເປັນຄົນຄີກເທົ່ານັ້ນເນາະ, ບໍ່ນັ້ນໄປຈັບຄູ່ກັນ. ອາຈານໃຫ້ໄປຈັບຄູ່ກັນ ສັນຍາລະສອງຄົນ, ຜູ້ທີໜຶ່ງແມ່ນເຈົ້າຂອງໂຄງການ, ຜູ້ທີສອງແມ່ນບໍລິສັດຮັບເໝົາ. ເອົາວ່າແນວໃດ? ມີອັນໃດຖາມຕື່ມບໍ່? ທີ່ຈິງສັນຍາຮັບເໝົາກໍ່ສ້າງມັນມີຫຼາຍກວ່ານີ້ພຸ້ນເນາະພວກນ້ອງ, ແຕ່ວ່າອັນນີ້ອາຈານເອົາມາບາງສ່ວນຊື່ໆ ໃຫ້ຂອງພວກນ້ອງນະ, ເພາະພວກນ້ອງມັນວຽກຕົກແຕ່ງມັນຊິບໍ່ຫຼາຍປານໃດເນາະ, ຄັນວຽກກໍ່ສ້າງທັງໝົດນະມັນຫຼາຍກວ່ານີ້. ບາງເທື່ອບາງໂຄງການມີຮອດ ມັນປີກຍ່ອຍຫຼາຍເນາະ, ເຂົາແຍກຫຼາຍ ມັນຊິຮອດ 30 ຂໍ້ກຳນົດພຸ້ນນະ. ເອົາວ່າແນວໃດ? ຟັງເພີນ. ມີອັນຖາມບໍ່? ຊົ່ວໂມງໜ້າຕ້ອງເຮັດສັນຍາ, ຊົ່ວໂມງໜ້ານັກສຶກສາຕ້ອງສ້າງສັນຍາຮັບເໝົາວຽກງານຕົກແຕ່ງອາຄານ, ຊື່ອາຄານກຳນົດຊື່ມາເອງ, ຊື່ບໍລິສັດກຳນົດມາເອງເນາະ, ມູນຄ່າກຳນົດໃສ່ເອງ. ສ້າງສັນຍາຮັບເໝົາກໍ່ສ້າງແລ້ວມາສົ່ງອາຈານວັນພະຫັດໜ້າ. ຍັງບໍ່ຮູ້ວ່າຊິເອົາແບບອອນລາຍຫຼືເຊິ່ງໜ້າ, ແຕ່ອາຈານຈະແຈ້ງຕື່ມເນາະ. ທີ່ແນ່ໆຄືສົ່ງເປັນອັນນັ້ນເດີ, ສົ່ງເປັນໃບເອກະສານເນາະ, ບໍ່ໃຫ້ສົ່ງເປັນໄຟລ໌, ໃຫ້ສົ່ງເປັນໃບເອກະສານ. ໃນໜຶ່ງຊຸດສັນຍາມີຢູ່ນັກສຶກສາສອງຄົນ, ຜູ້ໜຶ່ງເປັນຕົວແທນໃຫ້ເຈົ້າຂອງໂຄງການ, ອີກຜູ້ໜຶ່ງເປັນບໍລິສັດຮັບເໝົາ. ເຂົ້າໃຈບໍ່ນີ້? ໂດຍ. ມີຫຍັງຖາມຕື່ມບໍ່? ຄັນມີຖາມກໍໃຫ້ຖາມ, ຄັນບໍ່ມີແລ້ວກໍພັກ. ໝົດເທົ່ານັ້ນ. ຖືວ່າບົດທີ 3 ສຳເລັດເນາະ, ສັນຍາຮັບເໝົາກໍ່ສ້າງ. ລາຍລະອຽດ ຜູ້ໃດຢາກເຂົ້າໃຈລາຍລະອຽດ ຫຼືວ່າຢາກຮູ້ບັນຫາອື່ນໆ ໃຫ້ອ່ານເອົາໃນເອກະສານບົດທີ 3. ສຳລັບອາຈານເວົ້າຢູ່ຊົ່ວໂມງນີ້ນີ້ ອະທິບາຍບັນຍາຍຢູ່ນີ້ນະ ໝາຍເຖິງອາຈານຫຍໍ້ທີ່ສຸດຂອງບົດທີ 3 ມາໃຫ້ເປັນຮູບແບບສັນຍາ. ເນາະ ແຕ່ບໍ່ໃຫ້ເປັນເອກະສານທີ່ຫຍໍ້ ເພາະວ່າພວກເຈົ້າຊິເອົາໄປກັອບຂອງຂ້ອຍ ແລ້ວພວກເຈົ້າຊິເຮັດມາໃຫ້ຂ້ອຍອີກ. ສະນັ້ນແຫຼະ ອາຈານອ່ານໃຫ້ຟັງນີ້ ຜູ້ໃດຟັງໄດ້ກໍຖືວ່າເອົາໄປປັບແກ້ກັບສັນຍາຕົວເອງ ກໍຖືວ່າໄດ້ຜົນເກີນ 90% ນັ້ນແຫຼະ. ນັກສຶກສາຜູ້ໃດມີບັນຫາອັນໃດຊິຖາມບໍ່ ຫຼື ຄັນງຽບຢູ່ຈັ່ງຊີ້ ແປວ່າເຂົ້າໃຈໄດ໋ແມ່ນບໍ່? ໜ້າຈະບໍ່ມີແລ້ວອາຈານ. ເອົາ ຄັນບໍ່ມີແລ້ວກໍມີຕັ້ງແຕ່ພັກຜ່ອນ ຊົ່ວໂມງໜ້າພໍ້ກັນ ສົ່ງວຽກບ້ານພ້ອມ. ອາຈານ ໂຕວຽກໄຟນໍຫັ້ນນະ ແມ່ນໃຫ້ເຮັດຕາມອັນໂຕໂຄງການຮອບແລ້ວທີ່ອາຈານໃຫ້ເຮັດຫັ້ນຫວາ? ໝາຍເຖິງໂຕເທີມແລ້ວຫັ້ນນະ ເອົາມາສານກັນເປັນກຸ່ມ. ໂອ້ ວຽກວາງແຜນຫັ້ນບໍ? ໂດຍ ແມ່ນ ວຽກວາງແຜນຫັ້ນນະ ໜ້າວຽກຂອງການວາງແຜນນະ ແມ່ນໃຫ້ເຮັດຕາມວຽກທີ່ເຮົາເຮັດເທີມແລ້ວນີ້ ລາຍການໜ້າວຽກເດ້ ອັນລາຍການໜ້າວຽກຕົກແຕ່ງຫັ້ນນະ. ຖ້າເຈົ້າບໍ່ຢາກເອົາຕາມເທີມແລ້ວ ເຈົ້າມາເອົາໃໝ່ກໍໄດ້ ເອົາໃໝ່ກໍໄດ້ ເອົາອາຄານໃໝ່ກໍໄດ້ ອາຈານບໍ່ໄດ້ວ່າ ກໍຊິໃຫ້ເອົາຕາມໂຕເກົ່າ ຍ້ອນວ່າຊິຫາບໍ່ໄດ້ນະ ແມ່ນບໍ່? ຄັນຫາໄດ້ກໍເອົາໂຕໃໝ່ກໍເອົາ ກໍໄລ່ບໍລິມາດມາໃສ່ ຄ່າວໆມາໃສ່ ແລ້ວກໍມາຂີດແຜນດຳເນີນງານ ຕາມອາຈານຈັນທະພອນສອນຫັ້ນເນາະ ວາງແຜນຫັ້ນ. ເຮັດເປັນກຸ່ມແມ່ນບໍ່ອາຈານ? ແມ່ນແລ້ວ ໃຫ້ເຮັດເປັນກຸ່ມເກົ່າຫັ້ນນະ ກຸ່ມປີກາຍຫັ້ນນະ ບໍ່ແມ່ນກຸ່ມປີກາຍ ກຸ່ມເທີມແລ້ວ. ຄະແນນກໍໄດ້ເປັນກຸ່ມ ອາຈານຊິໃຫ້ເປັນຄະແນນນັ້ນ ສອບເສັງກາງພາກ ຄະແນນຈະໄດ້ມີບວກຕື່ມ ບາງເທື່ອເສັງບໍ່ໄດ້ມັນຊິຕົກ. ເຂົ້າໃຈເນາະ ກະນົກພອນ? ໂດຍ. ເອົາ ໝົດເທົ່ານັ້ນ ພັກຜ່ອນ. ໂດຍ ຂອບໃຈອາຈານ. ໂອເຄ ຂອບໃຈເຊັ່ນກັນ.